ລະຫວ່າງ Asset ຫຼືວ່າ Wealth ກັບ Equity ເນາະ. ມື້ນີ້ເຮົາຊິມາອະທິບາຍເລື່ອງນີ້. ເລື່ອງນີ້ສຳຄັນ, ມັນເປັນຫົວໃຈຫຼັກຂອງການເງິນການລົງທຶນເລີຍເນາະ ໃນໂລກນີ້ເລີຍ. ຄລິບນີ້ຢາກໃຫ້ຄົນທີ່ ເດັກນ້ອຍລຸ້ນໃໝ່ໃຫຍ່ລຸ້ນທີ່ກຳລັງຈະກ້າວເຂົ້າມາເຕີບໂຕໃນສັງຄົມເນາະ ຢາກໃຫ້ຮູ້ເລື່ອງນີ້ ແລ້ວກະຢາກໃຫ້ເບິ່ງຄລິບນີ້ຈົນຈົບ ແລ້ວກະຢາກ ໃຈຫຼັກໆເລີຍ ຢາກໃຫ້ເລື່ອງນີ້ເຂົ້າໄປສອນຢູ່ໃນລະບົບການຮຽນການສອນຂອງນັກຮຽນ ຕັ້ງແຕ່ມັດທະຍົມຕົ້ນຈົນຮອດປະລິນຍາຕີພຸ້ນແຫຼະເນາະ. ຢາກໃຫ້ເລື່ອງພວກນີ້ໃຫ້ຄົນເຮົາຮູ້ ຈະໄດ້ໃຊ້ຊີວິດໄດ້ງ່າຍກວ່າເກົ່າເນາະ. ກໍຄືເລື່ອງນີ້ມັນສຳຄັນ ເລື່ອງຊັບສິນ ຫຼືວ່າໜີ້ສິນນີ້ ກັບຊັບສິນ ສະພາບຄ່ອງ. ເລື່ອງພວກນີ້ມັນເປັນເລື່ອງທີ່ວ່າເຮົາຈຳເປັນຕ້ອງຮູ້ນະ, ແຕ່ວ່າທຸກມື້ນີ້ກໍຄືໂຮງຮຽນບໍ່ມີສອນ ບໍ່ມີອີ່ຫຍັງຈັກຢ່າງເລີຍເນາະ. ເລື່ອງນີ້ສຳຄັນທີ່ສຸດ, ຢາກໃຫ້ທຸກຄົນເບິ່ງຄລິບວິດີໂອນີ້ຈົນຈົບເນາະ, ໄປຮັບຊົມນຳກັນເລີຍ, ຈະອະທິບາຍໂດຍແບບລະອຽດເລີຍ. ມາໄປຟັງກັນເລີຍ. ສະບາຍດີພີ່ນ້ອງ ຫຼືວ່າແຟນໆລາຍການໝົດສູ່ຜູ້ສູ່ຄົນເນາະ. ມື້ນີ້ຍິນດີຕ້ອນຮັບເຂົ້າສູ່ລາຍການການເງິນມື້ລະໜ້ອຍ, ພົບເຈີກັບຂ້າພະເຈົ້າ ຕິກແອໂຕ້ ດຳເນີນລາຍການຢູ່ປ່າຢູ່ດົງຄືເກົ່າເນາະທຸກຄົນ. ມື້ນີ້ເຮົາຊິມາເວົ້າເລື່ອງລະຫວ່າງ Wealth ຫຼືວ່າຊັບສິນເນາະ ກັບ Equity ຫຼືວ່າໜີ້ສິນ. ເວົ້າງ່າຍໆຄື ຖ້າເປັນພາສາອັງກິດກໍ Wealth Hard Asset ເນາະ ກັບ Liquidity ຫຼືວ່າລາວເຮົາກະສະພາບຄ່ອງເນາະ Liquidity ເນາະ ຫຼືວ່າການເງິນຄ່ອງຫັ້ນແຫຼະ. ເວົ້າງ່າຍໆວ່າເງິນ Fiat ຫັ້ນແຫຼະ ມັນຄ່ອງ ມັນສາມາດຈ່າຍໄດ້ໄວ, ແຕ່ວ່າ Wealth ນີ້ມັນເປັນສິນຊັບທີ່ວ່າມັນຈະເປັນພວກທີ່ຈະຈັບຈ່າຍໃຊ້ສອຍຍາກໆ ເພາະມັນເປັນສິ່ງເກັບມູນລະຄ່າເນາະ, ມັນບໍ່ແມ່ນ ມັນເປັນສິ່ງທີ່ແລກປ່ຽນມາເປັນເງິນອີກບາດໜຶ່ງເນາະ. ແຕ່ວ່າ Liquidity ມັນເປັນເງິນຢູ່ແລ້ວ ເຮົາສາມາດຈັບຈ່າຍໄດ້ເລີຍ. ຖ້າ Wealth ກໍຄືເຮົາຕ້ອງເອົາ Wealth ໄປປ່ຽນເປັນ Liquidity ກ່ອນ ແລ້ວຍັງມາປ່ຽນຈັບຈ່າຍໃຊ້ສອຍເນາະ. ມື້ນີ້ເຮົາຊິມາເຂົ້າເລື່ອງນີ້ແຫຼະ. ກ່ອນອື່ນກະຕ້ອງເຂົ້າໃຈວ່າ ຢູ່ໃນຍຸກຂອງເຮົາທີ່ໃຊ້ລະບົບ Fiat Standard ນີ້ເນາະ ມັນກະ ຖ້າຊິເວົ້າໄປກະມັນມີຄວາມສ່ຽງ ຫຼືວ່າມັນເຮັດໃຫ້ ເວົ້າງ່າຍໆກະຄືມັນເຮັດໃຫ້ຄົນທີ່ວ່າບໍ່ຮູ້ເລື່ອງນີ້ນະ ຈະຈົນລົງເລື້ອຍໆ ກໍຄືຮັບມູນມໍລະດົກຈາກພໍ່ຈາກແມ່ ຈາກປູ່ຍ່າຕາຍາຍມາ ທີ່ຈະມີຄ່າສູງເທົ່າໃດກໍເສຍໄປລ້າໆ ເສຍໄປແບບເຮັດໃຫ້ເຮົາຄິດຕາມຫຼັງມາແລ້ວເຮົາເສຍດາຍຫັ້ນນະເນາະ. ສະນັ້ນຕ້ອງຟັງຄລິບນີ້ໃຫ້ຈົບ ຖ້າບໍ່ຢາກເສຍດາຍຊັບສິນຂອງພໍ່ຂອງແມ່ຂອງປູ່ຍ່າຕາຍາຍໄປເນາະ. ກໍຄື Wealth ນີ້ກັບ Liquidity ເນາະ ກໍຄືຄົນທີ່ວ່າມີ Wealth ຫະ ເຂົາເຈົ້າຮ້ອງວ່າຄົນລວຍຢູ່ແລ້ວເນາະ, ແຕ່ວ່າຄົນຢູ່ພາຍນອກນີ້ຈະແນມເຂົ້າໄປ ຈະບໍ່ຮູ້ວ່າເຂົາເຈົ້າລວຍຫຼືບໍ່ລວຍເນາະ ຖ້າເຂົາເຈົ້າບໍ່ຂາຍ ບໍ່ແລກປ່ຽນ ຫຼືວ່າເຂົາເຈົ້າບໍ່ໂຊ ເຂົາເຈົ້າບໍ່ໃຫ້ໃຜຮູ້ ສະແດງວ່າບໍ່ຮູ້ວ່າລວຍຫຼືບໍ່ລວຍເນາະ. ຕ່າງຈາກ Liquidity ເນາະ, ຖ້າ Liquidity ຄົນແນມເຂົ້າໄປກໍຄືວ່າເຫັນວ່າເຈົ້າຫັ້ນລວຍເລີຍ ເພາະວ່າເຈົ້າໃຊ້ເງິນແບບຟຸມເຟືອຍ ຫຼືວ່າເຈົ້າ ມັນເປັນ ອັນນີ້ເຂົາຮ້ອງວ່າມັນເປັນສັງຄົມຂອງເຮົາປັດຈຸບັນນີ້ເປັນແບບນີ້ເນາະ, ກໍຄືຄົນທີ່ໃຊ້ເງິນສຸລຸສຸລ່າຍ ຫຼືວ່າຄົນໃຊ້ເງິນຊະຊາຍແບບບໍ່ສົນຫຍັງເນາະ, ຊື້ແບບ ໃຊ້ເງິນແບບບໍ່ເປັນນັ້ນນະ ກໍຄືໃຊ້ເງິນໂລເລຫັ້ນແຫຼະໄປ ເວົ້າງ່າຍໆ ຄົນເຮົາຈະແນມວ່າລວຍອູ້ຟູ້ເນາະ ແຕ່ບໍ່ແມ່ນເດີ້. ຖ້າຈະ ໄລ່ຕາມ ວ່າຄຳວ່າລວຍແທ້ໆ ສະກົດຄຳວ່າລວຍແທ້ໆ ກໍຄືບໍ່ແມ່ນແບບນັ້ນເນາະ. ຄົນລວຍແທ້ໆຈະມີພວກຊັບສິນ ຊັບສິນສ່ວນຫຼາຍຈະເປັນຊັບສິນໃນຮູບແບບ wealth hard asset ເນາະ ຮູບແບບທີ່ຄົງມູນລະຄ່າ. ຕີງ່າຍໆກໍຄື ຄົນທີ່ວ່າມີທີ່ດິນ ມີອະສັງຫາລິມະຊັບ ແລະ ຫຼືວ່າທີ່ດິນນີ້ແຫຼະ ແລ້ວກະມີທອງຄຳ ມີອີ່ຫຍັງຫຼາຍໆ ທີ່ມັນເກັບມູນລະຄ່າໄວ້ຫັ້ນນະ ທີ່ເຂົາເຈົ້າເກັບໄວ້ແບບບໍ່ຂາຍ ບໍ່ປ່ຽນມາເປັນ liquidity ຫຼືວ່າບໍ່ປ່ຽນມາເປັນເງິນຕານີ້ ສະແດງວ່າຄົນຄົນນັ້ນນະລວຍເນາະ ລວຍຢູ່ແລ້ວ ຖ້າໄລ່ແບບນັ້ນ. ຖ້າຄົນຮູ້ເລື່ອງນີ້ນະ ເຂົາເຈົ້າຈະບອກວ່າຄົນທີ່ມີ hard asset ນີ້ຄືຄົນລວຍ. ສ່ວນຄົນທີ່ມີ liquidity ຫຼາຍ ຫຼືວ່າມີສະພາບຄ່ອງໃນການໃຊ້ເງິນແບບສຸລຸຍສຸລາຍ ຊື້ຫຍັງກໍໄດ້ແບບນີ້ ເຮົາຈະແນມວ່າເຂົາເຈົ້າລວຍເນາະ. ອັນນີ້ກະເປັນອີກເລື່ອງໜຶ່ງທີ່ຢາກມາເວົ້າໃຫ້ຟັງວ່າ ລະຫວ່າງຊັບສິນກັບສະພາບຄ່ອງນີ້ ມັນຈະແຕກຕ່າງກັນ ກໍຄືທີ່ດິນເນາະ ເຮົາຈະມາປຽບທຽບວ່າທີ່ດິນໃນນະຄອນຫຼວງວຽງຈັນ ເອົາເວົ້າຢູ່ລາວເຮົານີ້ແຫຼະເນາະ ທີ່ດິນໃນນະຄອນຫຼວງວຽງຈັນເຮົານີ້ ໃນໃຈກາງເມືອງເລີຍ ໃກ້ໆກັບປະຕູໄຊເລີຍກໍໄດ້. ຖ້າເຮົາມີທີ່ດິນໃນຈຸດນັ້ນເນາະ ລາຄາມັນຕອນນີ້ ທີ່ພໍ່ແມ່ ຫຼືວ່າປູ່ຍ່າຕາຍາຍເຮົາເກັບໄວ້ໃຫ້ ຖ້າເຮົາມາຂາຍຕອນນີ້ກໍຄື ຖ້າເປັນເຮັກຕາໜຶ່ງກໍເງິນເປັນມະຫາສານເນາະ ລະດັບໝື່ນຕື້ອີ່ຫຍັງແຫຼະຂຶ້ນໄປເນາະ. ເຮົາກະ ເຮົາໄດ້ເງິນ ຖ້າເຮົາຂາຍ ອັນນີ້ຄື wealth ເນາະ ອັນທີ່ເວົ້າໄປທີ່ດິນໃນໃຈກາງເມືອງ ເຮົາຮ້ອງວ່າ wealth. ຖ້າເຮົາຊິເອົາ wealth ໂຕນີ້ໄປປ່ຽນເປັນ liquidity ມັນກໍໄດ້ເປັນຈຳນວນມະຫາສານ ກໍຄືໄດ້ເງິນມາຈຳນວນມະຫາສານ ບໍ່ຈັກກີ່ຕື້ເນາະ. ເຮົາກໍ ຖ້າເຮົາບໍ່ຮູ້ເລື່ອງນີ້ເນາະ ເຮົາກໍຊິເອົາ ເຮົາກໍຄິດວ່າເຮົາໄປຂາຍ ເຮົາໄດ້ເງິນຫຼາຍແລ້ວ ຕອນປູ່ຍ່າຕາຍາຍເຮົາຊື້ໄວ້ມັນກໍແຄ່ຖືກໆເນາະ. ທີ່ຈິງບໍ່ແມ່ນເນາະ ໃນຍຸກນີ້ກໍຄືເງິນເຟີ້ໄປທຸກມື້. ທີ່ດິນທີ່ເຮົາຂາຍໄປນັ້ນເນາະ ເຂົາເຈົ້າສາມາດເອົາໄປພັດທະນາ ຫຼືວ່າໄປເຮັດຫ້າງສັບພະສິນຄ້າ ເຮັດອີ່ຫຍັງຫຼາຍໆຢ່າງເນາະ ທີ່ມັນເຮັດເດີ່ນເຕະບານ ຫຼືວ່າເຮັດເປັນຫ້າງ ເປັນອີ່ຫຍັງຫັ້ນນະ ເຮັດໃຫ້ຄົນເຂົ້າມາຊົມ ຫຼືວ່າເຮັດໄອຕອກໄອເຕັກແບບນັ້ນແຫຼະ ແບບທີ່ເຮົາຮູ້ກັນຫັ້ນແຫຼະເນາະ ກໍຄືເປັນຫ້າງທີ່ຄົນນິຍົມເຂົ້າເນາະ ກໍຄືມັນຈະເຮັດໃຫ້ລາຍໄດ້ເຂົາເຈົ້າມະຫາສານເນາະ. ສ່ວນຄົນທີ່ຂາຍອອກໄປເນາະ ຄົນເຈົ້າຂອງເກົ່າທີ່ຂາຍ ກໍຈະໄດ້ເປັນເງິນທີ່ເຂົາເຈົ້າຂາຍມາ ເງິນໂຕນີ້ມັນຈະບໍ່ເພີ່ມຂຶ້ນແລ້ວໃດ ຕ່າງຈາກ hard asset ຫຼືວ່າຕ່າງຈາກທີ່ດິນທີ່ເຈົ້າຂາຍໄປ ຂາຍໄປແລ້ວມັນຈະມີ ເຂົາເຈົ້າຮ້ອງວ່າ ມັນຈະມີການພັດທະນາເນາະ ແລ້ວມັນຈະເຮັດໃຫ້ທີ່ດິນຢູ່ຫັ້ນມັນຈະແພງຂຶ້ນທຸກປີຢູ່ແລ້ວເນາະ ເພາະວ່າເງິນມັນເກີດຈາກ ມັນບໍ່ໄດ້ເກີດຈາກຫຍັງດອກ ມັນເກີດຈາກເງິນເຟີ້ແຫຼະ ລະບົບ Fiat Standard ເຮົານີ້ມັນເປັນລະບົບເງິນມັນເຟີ້ທຸກປີເນາະ ເງິນເຟີ້ຕະຫຼອດ ເຟີ້ real time ເລີຍ ເຟີ້ທຸກມື້ເລີຍ ເວົ້າງ່າຍ. ແຕ່ວ່າຄົນທີ່ເກັບເປັນ wealth ອັນນີ້ຈະມີລາຍ ກໍຄືທີ່ດິນນະ ກໍຈະແພງຂຶ້ນ ແພງຂຶ້ນທຸກປີ ທຸກປີເນາະ. ສ່ວນຄົນທີ່ປ່ຽນທີ່ດິນມາເປັນ liquidity ຫຼືວ່າມາເປັນເງິນສະພາບຄ່ອງທີ່ຈ່າຍງ່າຍ ຖ້າເຮົາເອົາໄປຈ່າຍຊື້ລົດ ຊື້ທອງຄຳມາໃສ່ແຂນ ຊື້ສ້ອຍຄໍ ເຮັດໃຫ້ຕົວເອງອູ້ຟູ້ໃນຕອນນັ້ນເນາະ ຄົນກໍຈະເມາະຍ້ອງວ່າລວຍ ເອີ ໝໍນີ້ລວຍ ມີເງິນຫຼາຍ. ແຕ່ວ່າທີ່ຈິງແລ້ວເງິນທີ່ເຈົ້າ ຖ້າເຈົ້າເອົາໄປຊື້ທີ່ດິນ ຫຼືວ່າຊື້ບ່ອນອື່ນໄວ້ເນາະ ທີ່ດິນບ່ອນອື່ນໄວ້ ຫຼືວ່າຊື້ wealth ຫັ້ນແຫຼະ ຊື້ asset ຫຼືວ່າຄຳ ຊື້ທອງຄຳ ຊື້ທີ່ດິນບ່ອນອື່ນໄວ້ຫັ້ນ ຈະບໍ່ເສຍປຽບຫຼາຍເນາະ. ແຕ່ວ່າຖ້າເຮົາໄປຊື້ລົດ ຊື້ໂມງຫຼູ ລົດຫຼູ ກະເປົາແບຣນເນມ ອີ່ຫຍັງເນາະ ເຮົາກໍຈະເຮັດໃຫ້ເຮົາອູ້ຟູໃນຊ່ວງນັ້ນ ແຕ່ວ່າເງິນທີ່ເຮົາເກັບໄວ້ຫຼາຍຕື້ກໍແມ່ນຢູ່ ແຕ່ວ່າເວລາຜ່ານໄປ 10 ປີ ເງິນທີ່ເຈົ້າເກັບໄວ້ລະດັບ 10 ຕື້ວ່າ ມັນກໍຊິ ອຳນາດການຈັບຈ່າຍໃຊ້ສອຍເງິນ 10 ຕື້ໂຕນັ້ນ ມັນກໍຈະລົດລົງເຫຼືອປະມານ 8 ຕື້ ຫຼືວ່າໄປ 20 ປີ ເງິນທີ່ເຈົ້າຝາກຢູ່ນຳທະນາຄານ 10 ຕື້ ກໍຈະມີອຳນາດການໃຊ້ສອຍລົດລົງ ລົດລົງ ຈົນເກືອບບໍ່ມີມູນຄ່າເລີຍເນາະ ຖ້າໄປ 40 50 ປີເນາະ. ເຖິງວ່າເຈົ້າຈະໄດ້ ເຖິງເຈົ້າຈະໄດ້ດອກເບ້ຍມາກໍຢ່າ ດອກເບ້ຍທີ່ວ່າມານ້ອຍໆ ມັນກໍບໍ່ cover ກັບອັດຕາເງິນເຟີ້ທີ່ເຟີ້ໄປເນາະ. ຄືເຈົ້າເກັບເງິນໂຕນັ້ນໄວ້ປະມານ 20 30 ປີ ຖ້າເປັນເງິນລາວເຮົາແບບນີ້ ແຮງແລ້ວເລີຍເນາະ ກໍຄືເກັບໄວ້ ແຕ່ຂະໜາດເກັບໄວ້ປີ 2019 ມານີ້ກໍຍັງ ມູນລະຄ່າກໍຍັງຫາຍໄປເປັນເຄິ່ງປາຍແລ້ວເນາະ. ໂອ້ ອັນນີ້ອັນຕະລາຍ. ຖ້າເກັບເປັນເງິນອັນອື່ນກໍປະມານ ຖ້າເກັບເປັນບາດ ໂດລາ ອີ່ຫຍັງ ກໍໜ້າຈະຄົງທົນຢູ່ ແຕ່ວ່າກໍບໍ່ດົນເນາະ 10 ປີກໍລົດລົງ ມູນລະຄ່າການຈັບຈ່າຍໃຊ້ສອຍ ເພາະວ່າສິນຄ້າທຸກຢ່າງແພງຂຶ້ນ ເກີດຈາກເງິນເຟີ້ເນາະ. ແຕ່ວ່າທີ່ດິນທີ່ເຂົາເຈົ້າຊື້ໄປ ມູນຄ່າມັນຈະສູງຂຶ້ນເລື້ອຍໆ. ຖ້າເຮົາຂາຍເປັນເງິນມາ ກໍຄືເປັນ liquidity ແຫຼະ ເປັນເງິນມາຈັບຈ່າຍໃຊ້ສອຍ ຊື້ສິນຄ້າອຸປະໂພກບໍລິໂພກ ຊື້ເຄື່ອງທີ່ວ່າມັນບໍ່ເກີດຜົນນະເນາະ ເພາະເຮົາບໍ່ໄດ້ໄປເຮັດ ໄປລົງທຶນອີ່ຫຍັງ. ອັນນີ້ກໍຄືເສຍປຽບເຕັມໆເລີຍເນາະ. ບໍ່ຄວນເຮັດເນາະ. ຢາກໃຫ້ຄົນລຸ້ນໃໝ່ທີ່ວ່າກຳລັງຈະໄດ້ຮັບມູນມໍລະດົກຈາກພໍ່ຈາກແມ່ ຈາກປູ່ຍ່າຕາຍາຍເນາະ ຢາກໃຫ້ຮູ້ເລື່ອງນີ້ກໍຄື ຖ້າເຈົ້າບໍ່ເປັນຄົນລົ້ມເຫຼວ ຫຼືວ່າເຈົ້າຍັງສາມາດກິນຢູ່ສະບາຍລະ ບໍ່ຢາກໃຫ້ຂາຍພວກທີ່ດິນທີ່ພໍ່ແມ່ເຮົາຮັກສາມາໃຫ້ເນາະ ທີ່ດິນນາຍກາງ ທີ່ວ່າມັນມີມູນລະຄ່າແພງຂຶ້ນເລື້ອຍໆ. ບໍ່ຢາກໃຫ້ຂາຍພວກ hard asset ຫຼືວ່າ wealth ຄຳວ່າ wealth ພວກທີ່ດິນ ທອງຄຳ ອີ່ຫຍັງ ສິ່ງທີ່ມີຄ່າ ຈັດເກັບມູນລະຄ່າຂອງເຮົາຫະ ບໍ່ຢາກຂາຍໃຫ້ປ່ຽນມາເປັນເງິນຫັ້ນນະ ບໍ່ຢາກໃຫ້ຂາຍ ວ່າ ກໍຄືບໍ່ຢາກໃຫ້ປ່ຽນມາເປັນເງິນທີ່ວ່າມັນເຟີ້ທຸກມື້ຫັ້ນແຫຼະ. ຖ້າເຮົາບໍ່ເຂົ້າໃຈເລື່ອງນີ້ ເຮົາກໍຄິດວ່າ ເອີ ເຮົາຂາຍມາ ພໍ່ແມ່ຊື້ແຕ່ເທົ່າໃດ 10 20 ລ້ານໜຶ່ງ ແຕ່ດຽວນີ້ມາຂາຍໄດ້ເປັນ 10 ຕື້ເນາະ ເປັນຕື້ ເປັນ 10 ຕື້ ເປັນ 20 ຕື້ຊີ້ ເຮົາໄດ້ກຳໄລຫຼາຍແລ້ວ. ອັນນີ້ກໍຄືຜິດເລີຍເນາະ ບໍ່ແມ່ນເນາະ. ເກັບເປັນ ຖ້າເຈົ້າໄປທຽບກັບເງິນແບບຕອນນີ້ເນາະ ມັນກໍຄືຫຼາຍ ແຕ່ວ່າທີ່ຈິງແລ້ວມູນລະຄ່າມັນສ່ຳກັນ ເຜີໆນ້ອຍກວ່າຊ້ຳເນາະ ກໍຄື 20 ລ້ານໃນຍຸກທີ່ພໍ່ແມ່ຊື້ເນາະ ພໍ່ແມ່ປູ່ຍ່າຕາຍາຍຊື້ ມາທຽບກັບເງິນເຮົາປັດຈຸບັນນີ້ ອຳນາດການຈັບຈ່າຍໃຊ້ສອຍມັນນ້ອຍກວ່າເນາະ. ທຸກຄົນຕ້ອງເຂົ້າໃຈເລື່ອງພວກນີ້ຫຼາຍໆເນາະ ສຶກສາເລື່ອງພວກນີ້ຫຼາຍໆ ກໍຄື ອັນນີ້ຄື ຖ້າເຮົາບໍ່ຮູ້ເລື່ອງນີ້ ເຮົາຈະເສຍປຽບພວກນັກລົງທຶນເນາະ ເຂົາເຈົ້າຈະມາຍົວະຕົວະຕົ້ມໃຫ້ເຮົາຂາຍຈັ່ງຊັ້ນຈັ່ງຊີ້ ເອົາເງິນໄປຊື້ລົດຊື້ລາງຊື້ອັນນັ້ນອັນນີ້ ເຂົາເຈົ້າກໍຈະມີແນວເວົ້າເນາະ ເພາະເຂົາເຈົ້າຢາກໄດ້ທີ່ດິນນັ້ນເນາະ. ອັນນີ້ກໍກ່ຽວໄປຫາເງິນເຟີ້ອີກແລ້ວ ກໍຄືຄົນທີ່ເຂົາເຈົ້າມາຊື້ດິນນຳເຮົາເນາະ ເຂົາເຈົ້າກໍບໍ່ໄດ້ແບບ ເຂົາເຈົ້າກໍບໍ່ໄດ້ເອົາເງິນເຂົາເຈົ້າມາຊື້ອີກໃດ໋ ກໍຄືເອົາເງິນທະນາຄານມາຊື້ ເພາະວ່າທະນາຄານເຂົາເຈົ້າ ເພາະວ່າພວກທີ່ວ່າເປັນບໍລິສັດທີ່ມາຊື້ດິນນຳເຮົາເນາະ ກໍຄື ອັນນີ້ຄືນັກທຸລະກິດໃຫຍ່ ເຂົາເຈົ້າຈະມີ statement ມີອຳນາດໃນການກູ້ຢືມກັບທະນາຄານ ແຖມໄດ້ມາໃນດອກເບ້ຍຖືກກວ່າເຮົາອີກໃດ໋ ຖືກກວ່າເຮົາເປັນສອງສາມທົບພຸ້ນແຫຼະ ເພາະວ່າເຂົາເຈົ້າກໍມີຄວາມເຊື່ອໝັ້ນ ທະນາຄານເຊື່ອໝັ້ນໃນເຂົາເຈົ້າທີ່ວ່າເຮັດໂຄງການໃຫຍ່ໆເນາະ ເຂົາເຈົ້າຈະໄດ້ກູ້ເງິນຖືກກວ່າເຮົາອີກ ດອກເບ້ຍຕ່ຳໆ ແຖມບໍ່ແມ່ນເງິນເຂົາເຈົ້າອີກ ມາຊື້ຂອງເຮົາທີ່ວ່າປູ່ຍ່າຕາຍາຍຮັກສາມາໃຫ້ ມູນລະຄ່າມະຫາສານເນາະ ແຕ່ວ່າເຮົາກະຫຼົງເຊື່ອເອົາເງິນ ປ່ຽນຈາກຊັບສິນມາເປັນເງິນ ເງິນຫາກະສາມາດເສື່ອມໄປ ເສື່ອມກະຍ້ອນຫຍັງ? ເສື່ອມກະຍ້ອນທະນາຄານ ຫຼືວ່າລັດຖະບານຫັ້ນແຫຼະ ລັດຖະບານຜະລິດພັນທະບັດອອກມາຂາຍໃຫ້ ຜະລິດພັນທະບັດມາເນາະ ແລ້ວກໍເຮັດໃຫ້ທະນາຄານກາງຊື້ ແລ້ວກໍທະນາຄານກາງກໍຜະລິດເງິນໃຫ້ກັບລັດຖະບານ ມາອຸ້ມເສດຖະກິດ ທະນາຄານພານິດເນາະ ທະນາຄານກໍເອົາເງິນມາປ່ອຍ ມາປ່ອຍໃຫ້ຄົນທີ່ວ່ານັກທຸລະກິດ ຫຼືວ່າຄົນທີ່ມີອຳນາດໃນການເຮັດໂຄງການໃຫຍ່ໆຫັ້ນແຫຼະ ມາອຸດໜູນໂຄງການ ເງິນກຸ່ມນັ້ນກໍ ເງິນທີ່ເຮົາໄດ້ມາກໍເຟີ້ໄປຍ້ອນກຸ່ມນີ້ ເພາະວ່າມັນເປັນວົງຈອນເນາະ ວົງຈອນນີ້ເຮົາກໍຄືເສຍປຽບໄປເລື້ອຍໆ ມີຢ່າງດຽວກໍຄືເຮົາບໍ່ຢາກເສຍປຽບເລື່ອງເງິນເຟີ້ນີ້ ເຮົາກໍຄວນຮັກສາເວວຂອງຕົວເອງໄວ້ເນາະ ບໍ່ໃຫ້ຂາຍເນາະ ຖ້າຊື້ ອັນນີ້ຍົກໂປ້ ຖ້າຜູ້ໃດຂາຍກໍຄືພາດ ຖ້າເຈົ້າບໍລິຫານເງິນໄດ້ ຫຼືວ່າເຈົ້າຂາຍ ເຈົ້າໄປເຮັດ ເອົາໄປຊື້ຫຸ້ນ ຫຼືວ່າຊື້ອີ່ຫຍັງທີ່ມັນມີພັນທະບັດ ຊື້ອີ່ຫຍັງທີ່ມັນ cover ກັບເງິນເຟີ້ເຮົາໄດ້ຫັ້ນແຫຼະເນາະ ອັນນີ້ໂອເຄ ອັນນີ້ຍອມຮັບ ຖ້າເຈົ້າມີຄວາມຮູ້ ຖ້າເຈົ້າບໍ່ມີຄວາມຮູ້ເລື່ອງການລົງທຶນ ເຈົ້າຂາຍມາເປັນເງິນກີບ ເງິນບາດ ເງິນດອນລາ ອີ່ຫຍັງກໍຢ່າເນາະ ເຈົ້າຂາຍມາເປັນເງິນຟຽດແລ້ວ ຖ້າເຈົ້າບໍ່ໄປຊື້ຊັບສິນອື່ນ ຫຼືວ່າເຈົ້າຖືເງິນຟຽດໄປໄວ້ໃນທະນາຄານນີ້ ເຈົ້າເສຍປຽບ 100% ເລີຍ. ບາງຄົນກໍຄິດງ່າຍໆເດ້ ບໍ່ຮູ້ວ່າເຂົາເຈົ້າຄິດໄດ້ແນວໃດເນາະ ກໍຄືຂາຍທີ່ດິນ ແລ້ວເອົາເງິນໄປຝາກທະນາຄານ ແລ້ວກິນດອກເບ້ຍຈາກທະນາຄານ ອັນນີ້ຄືຜິດມະຫາສານເລີຍທຸກຄົນ. ອັນນີ້ໃຫ້ເຂົ້າໃຈເນາະ ຢາກໃຫ້ນັກຮຽນຮູ້ ຢາກໃຫ້ນັກຮຽນຄົນລຸ້ນໃໝ່ແບບນີ້ ຮູ້ເລື່ອງແບບນີ້ເນາະ ກໍຄືບໍ່ໃຫ້ຂາຍທີ່ດິນທີ່ພໍ່ແມ່ໃຫ້ມາເປັນມູນມໍລະດົກເນາະ ຂາຍແລ້ວໄປຝາກທະນາຄານເພື່ອກິນດອກເບ້ຍ ອັນນີ້ຄືຄວາມຄິດທີ່ໂງ່ສຸດເລີຍເນາະ ເລື່ອງນີ້ມັນບໍ່ຖືກ ເກັບເປັນທີ່ດິນໄວ້ດີກວ່າທຸກຄົນ. ຜູ້ໃດເປັນແຟນໆລາຍການນີ້ ອາດຈະເຂົ້າໃຈແຫຼະວ່າ ຄວາມສຳຄັນເນາະ ຖ້າເຮົາ ໂອ້ຍ ຜູ້ໃດທີ່ວ່າໄປຂາຍ ໄປຝາກທະນາຄານກໍຄືຜິດເຕັມໆເລີຍ. ຖ້າເຮົາບໍ່ມີຄວາມຮູ້ທາງດ້ານນີ້ ຫຼືວ່າມັນມີຢ່າງດຽວທີ່ເຮົາຈະບໍ່ເສຍປຽບໃຫ້ກັບລະບົບເງິນດຽວນີ້ເນາະ ກໍຄືລະບົບເງິນຟຽດດຽວນີ້ ເຮົາຈະບໍ່ເສຍປຽບ ກໍຄືເວລາເຮົາຂາຍທີ່ດິນປຸບ ແລ້ວໃຫ້ເຮົາໄປປ່ຽນເປັນແອັດເຊັດອັນອື່ນ ກໍຄືເຮົາ ອັນນີ້ຄືເຮົາປ່ຽນຈາກຮາດແອັດເຊັດທີ່ມີຄຸນຄ່າອັນໜຶ່ງ ປ່ຽນມາເປັນຮາດແອັດເຊັດທີ່ມີຄຸນຄ່າອີກອັນໜຶ່ງ. ອັນນີ້ເຮົາຈະບໍ່ເສຍປຽບເນາະ ໂດຍໃຊ້ເງິນຕາ ຫຼືວ່າໃຊ້ເງິນຟຽດເປັນຕົວນຳ ກໍຄືເຮົາຂາຍທີ່ດິນຢູ່ບ້ານນອກເບາະ ຫຼືວ່າບາງຄົນກໍໜ້າຈະປ່ຽນເປັນຂາຍທີ່ດິນຢູ່ໃນເມືອງ ແຕ່ວ່າມາຊື້ທີ່ດິນຢູ່ນອກທີ່ມັນກວ້າງ ມັນກວ້າງກວ່າເກົ່າເນາະ ຂາຍໃນເມືອງໄລ່ໜຶ່ງ ແຕ່ວ່າເຮົາມາຊື້ບ້ານນອກໄດ້ 4-5 ເຮັກຕາ ເຮົາກໍມາຜະລິດ ເຮົາມາເຮັດ ມາເປັນປູກຝັງ ປູກພືດເນາະ ເຮັດເປັນສວນ ເປັນໜອງອີ່ຫຍັງ ອັນນີ້ມີລາຍໄດ້ເຂົ້າ ອັນນີ້ຖືວ່າດີເນາະ ແຕ່ວ່າມື້ໃດທີ່ເຈົ້າບໍ່ມີຄວາມຮູ້ ເຈົ້າຂາຍໄປເປັນເງິນກີບ ແລ້ວເຈົ້າໄປຊື້ ຊ້ຳບໍ່ໜຳ ເຈົ້າໄປຊື້ລົດຣີໂວເບາະ ເຈົ້າໄປຊື້ອີ່ຫຍັງທີ່ວ່າມັນເປັນສິນຄ້າທີ່ມັນ ລົດລາຄາເລື້ອຍໆເນາະ. ກໍຄືເຮົາເຫັນຢູ່ວ່າ ເຮົາຊື້ລົດໃນກ່ອນໂຄວິດ ຫຼືວ່າກ່ອນປີ 2019 ໃນລາຄາ 100 ລ້ານຊີ້ ແຕ່ວ່າເຮົາມາຂາຍຕອນນີ້ປະມານ 200 ລ້ານ. ອັນນີ້ກໍຄືບໍ່ແມ່ນເຈົ້າໄດ້ກຳໄລເດີ ອັນນີ້ກໍຄືເປັນຍ້ອນເງິນເຟີ້ເນາະ. ຖ້າເຈົ້າຍັງບໍ່ເຂົ້າໃຈເລື່ອງນີ້ ສະແດງວ່າເຈົ້າຈະບໍ່ມີວັນລວຍ ເຈົ້າຈະເປັນຄົນຈົນໃນທີ່ສຸດ. ເຖິງພໍ່ແມ່ປູ່ຍ່າຕາຍາຍເຈົ້າຈະຝາກຊັບສິນໃຫຍ່ໆໃຫ້ເຈົ້າ ສົ່ງມອບໃຫ້ເຈົ້າ ແຕ່ເຈົ້າກັບເຮັດໃຫ້ມັນເສຍໄປໃນມື້ໃດມື້ໜຶ່ງ ແລ້ວເຈົ້າ ຈາກຕອນທີ່ເຈົ້າຂາຍ ເຈົ້າລວຍອູ້ຟູ້ໃນຊ່ວງນັ້ນ ຂະນະນັ້ນພຽງເລັກນ້ອຍ ສຸດທ້າຍເຈົ້າກະກາຍເປັນຄົນທຸກຄືເກົ່າເນາະ. ອັນນີ້ເຂົ້າໃຈເດີທຸກຄົນ ອັນນີ້ໃຫ້ເຂົ້າໃຈ. ອັນນີ້ຈະເວົ້າເລື່ອງຕົວເອງໜ້ອຍໜຶ່ງເນາະ ເພື່ອເປັນທຣິກ ຫຼືວ່າເປັນຕົວຢ່າງໃຫ້ເລັກນ້ອຍ ກໍຄື ອັນນີ້ເລື່ອງຈິງເລີຍ ຄືຂ້າພະເຈົ້າມີດິນຢູ່ວຽງເນາະ ແຕ່ຕອນຍັງເຮັດວຽກໃໝ່ໆ ກໍຊື້ດິນຊື້ດອນປຸກເຮືອນເນາະ ແຕ່ຍັງບໍ່ແລ້ວດອກເຮືອນ ແຕ່ວ່າຈາກນັ້ນມັນຄິດທີ່ຢູ່ ຫຼືວ່າບ່ອນຫາຢູ່ຫາກິນ ຫາເງິນອີ່ຫຍັງ ເຮົາບໍ່ເໝາະສົມກັບຢູ່ວຽງເນາະ ຢູ່ວຽງກໍເລີຍຕັດສິນໃຈຂາຍ ປ່ຽນເວລໄປເປັນສະພາບຄ່ອງ ຫຼືໄປເປັນ liquidity ໃນເວລາທີ່ສັ້ນທີ່ສຸດທຸກຄົນ. ອັນນີ້ກໍຄືສັ້ນສ່ຳໃດ ກໍຄືລົມກັນຕົກແຕກກັບຄົນທີ່ຊື້ດິນຢູ່ພຸ້ນເນາະ ກໍຄືເຂົາເຈົ້າຈຳມາ 10,000 ຫຼືວ່າເຂົາເຈົ້າຈຳມາເທົ່າໃດກໍຢ່າເນາະ 100,000 ອີ່ຫຍັງກໍຢ່າ 100,000 200,000 ກໍຢ່າ ແຕ່ວ່າໃນເງິນທີ່ເຂົາເຈົ້າຈຳປຸບເຂົ້າມາ ເຮົາກໍມາຈຳທາງນີ້ເລີຍ ກໍຄືທາງນີ້ ມາຊື້ຢູ່ທາງນີ້ເນາະ ກໍຄືມາຈຳ ເງິນທີ່ເຂົາເຈົ້າຈຳມາ ເຮົາກໍມາຈຳຕໍ່ ເພາະວ່າເຮົາລົມຕົກແຕກທາງນັ້ນແດ່ ທາງນີ້ແດ່ເນາະ. ກໍຄືກ່ອນເຮົາຈະຂາຍທາງນັ້ນ ເຮົາກໍລົມທາງນີ້ ຕົກແຕກກັນໝົດແລ້ວ ກໍຄືປ່ຽນຈາກເງິນຈຳດິນເຮົາທາງນັ້ນ ແຕ່ວ່າເຮົາກໍມາຈຳທາງນີ້ຕໍ່ເນາະ. ຄືແບບເວລາສັ້ນທີ່ສຸດເລີຍນະ ແບບບໍ່ເກັບເງິນໄວ້ໃນຕົວເອງເລີຍ ກໍຄືຫຼັງຈາກເມື່ອຮັບເງິນທາງນັ້ນ ກໍມາຈ່າຍທາງນີ້ ຈົບເລີຍ ແບບນີ້ເລີຍ. ກໍຄືບໍ່ເຊື່ອຫຍັງນອກຈາກທີ່ດິນ ເປັນລາວເຮົາເນາະ ແຕ່ວ່າຖ້າມີຄວາມຮູ້ແອັດວານຂຶ້ນໄປໜ້ອຍໜຶ່ງ ກໍຄືມັນຈະມີທອງຄຳ ມີບິດຄອຍ ມີຫຸ້ນ ມີຄຣິບໂຕ ມີຫຍັງຫຼາຍໆຢ່າງ ແຕ່ວ່າອັນນີ້ບໍ່ແນະນຳດອກ. ແຕ່ວ່າຖ້າຜູ້ໃດມີຄວາມຮູ້ແອັດວານໄປດ້ານນີ້ກໍໄປທາງບິດຄອຍ ໄປທາງທອງຄຳ ແຕ່ວ່າໃນໂຕເຮົາກໍຄື ຖາມວ່າທັນສະໄໝບໍ່ ກໍບໍ່ວ່າທັນສະໄໝ ກໍເບິ່ງແຕ່ສະພາບການຕອນນີ້ແຫຼະເນາະ. ແຕ່ວ່າມີຄວາມຮູ້ຢູ່ເລື່ອງບິດຄອຍເນາະ ກໍຄືລະຫວ່າງທອງຄຳ ບິດຄອຍ ກັບທີ່ດິນນີ້ ໂອເຄ ຄືຂ້າພະເຈົ້ານີ້ຄິດມາຕະຫຼອດ ແລ້ວກໍສຶກສາເລື່ອງທິດສະດີ ເລື່ອງເສດຖະສາດອີ່ຫຍັງກ່ຽວກັບບິດຄອຍອີ່ຫຍັງ ກໍສຶກສາເຂົ້າໄປເລິກລະດັບໜຶ່ງເນາະ ກໍຄືເຊື່ອໃນບິດຄອຍຫຼາຍແຫຼະ. ເວລາມີເງິນກໍນະ ເຮົາກໍຈະແບ່ງ ແຕ່ວ່າຕອນນີ້ເຮົາຍັງບໍ່ທັນໄດ້ລວຍ ບໍ່ທັນໄດ້ຫຍັງ ກໍທີ່ດິນໄວ້ກ່ອນເນາະ ເກັບທີ່ດິນໄວ້ເປັນພື້ນຖານໃຫ້ລູກໃຫ້ຫຼານ ແລ້ວກໍສ້າງເຮັດສວນ ເຮັດ ປູກຢາງ ເຮັດສວນໝາກໄມ້ໝາກຫຍັງຂຶ້ນມາແຫຼະເນາະ ສ້າງຂຶ້ນມາ ອະນາຄົດຈະມີການຂຸດໜອງອີ່ຫຍັງເນາະ. ກໍຄືໃຫ້ຊື້ທີ່ດິນໄວ້ກ່ອນ ໃຫ້ໃນ store of wealth ເຮົາຫັ້ນນະເນາະ store of value ເຮົາຫັ້ນນະ ກໍຄືການຄັງເກັບມູນລະຄ່າ ຄັງເກັບຄວາມລວຍ ຫຼືວ່າຄັງເກັບແອັດເຊັດເຮົາຫັ້ນແຫຼະ ຊັບສິນເຮົາແຫຼະ. ຄັງເກັບຊັບສິນເຮົາແຫຼະ ມັນມີຫຍັງແດ່. ຖ້າກໍຄືເຮົາ ຂ້າພະເຈົ້າເນາະ ຈະມີລິດໄປເລີຍ ກໍຄືທີ່ດິນຈັກເປີເຊັນ ແລ້ວກໍທອງຄຳຈັກເປີເຊັນ ບິດຄອຍຈັກເປີເຊັນ ພວກຄຣິບໂຕອື່ນໆ ອີທີຣຽມ ອີຫຍັງ XRP ອີຫຍັງອັນນັ້ນ ເອົາໄວ້ EP ຫຼັງດຽວມາລົມກັນເນາະ. ແຕ່ວ່າອັນນີ້ຍັງບໍ່ທັນໄດ້ເຮັດໄດ້ດອກ ກໍຄືຫາກໍເລີ່ມທີ່ດິນຊື່ໆເນາະ ແຕ່ວ່າຍັງບໍ່ຮອດ ຍັງບໍ່ໄປຮອດພວກທອງຄຳ ພວກບິດຄອຍຫຍັງ ຍັງບໍ່ທັນໄດ້ໄປເນາະ. ເວົ້າຕົງໆເລີຍ ກໍຄືຕອນນີ້ເລັ່ງສ້າງທີ່ດິນ ແລ້ວກໍສ້າງສວນ ສ້າງອີ່ຫຍັງເນາະ ທີ່ເປັນຂອງເຮົາ. ອັນນີ້ເລົ່າມາສ່ຳນີ້ກໍຢາກໃຫ້ຮູ້ວ່າ ລະບົບເງິນຟີອັດທຸກມື້ນີ້ມັນເຊື່ອໃຈບໍ່ໄດ້ເນາະທຸກຄົນເນາະ. ໃຫ້ເຮົາເກັບເປັນເວລທີ່ພໍ່ແມ່ສົ່ງສືບທອດມາ ພໍ່ແມ່ປູ່ຍ່າຕາຍາຍມອບໃຫ້ເຮົາເປັນມູນມໍລະດົກ ໃຫ້ເກັບໄວ້ ຢ່າໄວ້ໃນມື ຖ້າເຮົາບໍ່ລົ້ມ ຫຼືວ່າເຮົາບໍ່ຕິດໜີ້ອີ່ຫຍັງຫຼາຍ. ອັນນີ້ກໍຊິມາເວົ້າເລື່ອງຄວາມຈິງໃຫ້ຟັງເລີຍ ກໍຄືກ່ອນ ບໍ່ແມ່ນວ່າທຸກຄົນຢາກຂາຍດອກເນາະ. ອັນນີ້ກໍຄືຄຳວ່າມໍລະດົກ ມັນທຸກຄົນບໍ່ຢາກຂາຍຢູ່ແລ້ວ ແຕ່ວ່າມັນຍາກຢູ່ບ່ອນວ່າ ເອື້ອຍອ້າຍນ້ອງຫຼາຍຄົນ ຖ້າເຮົາຈະແບ່ງກັນກໍຄືບໍ່ພໍຢູ່ເນາະ ໃນເມືອງກໍຢ່າ ແຕ່ເຮົາກໍຕ້ອງໄດ້ຂາຍ. ເລື່ອງນີ້ແບ່ງອອກມາອີກກໍຄືຈຳເປັນເນາະ ເຮົາຈຳເປັນຕ້ອງໄດ້ຂາຍ. ອັນນີ້ກໍຄືຕ້ອງ ຖ້າຜູ້ໃດຮູ້ເລື່ອງນີ້ກໍຄື ຖ້າເຮົາຈະຂາຍເປັນມູນມໍລະດົກລວມມາເປັນຂອງເຮົາເອງເນາະ ຖ້າເຮົາມາແບ່ງກັນບໍ່ໄດ້ ເຮົາກໍຄວນຂາຍ ຂາຍ ແຕ່ວ່າຄົນອື່ນຈະໄປຊື້ຫຍັງກໍຢ່າ ແຕ່ເຮົາທີ່ຮູ້ເລື່ອງນີ້ເນາະ ເຮົາຊື້ດິນໄວ້ ຊື້ດິນ ຫຼືວ່າຊື້ພວກທອງຄຳ ບິດຄອຍ ອີ່ຫຍັງທີ່ມັນເປັນສິ່ງເກັບມູນລະຄ່າ ອີ່ຫຍັງກໍໄດ້ ງົວຄວາຍ ອີ່ຫຍັງກໍໄດ້ ທີ່ມັນບໍ່ເຟີ້ໄປຕາມເງິນຫັ້ນນະ ຊື້ພວກນັ້ນໄວ້ ບໍ່ໃຫ້ເກັບເງິນໄວ້ໃນທະນາຄານ. ອັນນີ້ຄືບໍ່ແນະນຳເລີຍເນາະ ເລື່ອງເກັບເງິນໃນທະນາຄານ. ແລ້ວຊິວ່າເວົ້າເລື່ອງພັນທະບັດ ຫຼືວ່າຫຸ້ນລາວເຮົານີ້ກໍຍັງ ອັນນີ້ບໍ່ແມ່ນບູລີເລີຍ ແຕ່ວ່າຂ້າພະເຈົ້າຕິດຕາມມາຕັ້ງແຕ່ປີ 2017 ຫຸ້ນລາວນະ ຈາກລາຄາ ເວົ້າໄດ້ບໍ່ວະ? ບໍ່ຖືກ ບໍ່ຖືກ ເຂົາເຈົ້າດຣາມາບໍ່? ຂ້ອຍຕິດຕາມລາຄາຕັ້ງແຕ່ລາຄາ 7,500 ແລ້ວກະອັນໜຶ່ງລາຄາ 5,500 ແຕ່ຕອນນີ້ເຫຼືອ 1,000 ປາຍກັບ 2,000 ປາຍ. ທຸກຄົນກໍໜ້າຈະຮູ້ ຖ້າຜູ້ໃດຮູ້ເລື່ອງຫຸ້ນ ຮູ້ແລ້ວເນາະ. ໃຫຍ່ໆແລ້ວເດ້ນີ້ ໃຫຍ່ສຸດຢູ່ລາວແລ້ວເດ້ນີ້ ຍັງເປັນແບບນີ້ ຊິເຫຼືອບໍ່? ຖ້າຊື້ໄວ້ຕອນນີ້ດີ ເພາະວ່າລາຄາລົງຈ້ຳເລີຍເນາະ. ຖ້າເປັນ CDC Action Zone ກໍຄືຢຽບລາຄາລົງ ລົດລົງ 88.7% ກໍຄືອັນນີ້ເວົ້າເລື່ອງໂຕກໍລະນີຊີ້ວັດຂອງຟີໂບນັດຊີເນາະ ກໍຄືຖ້າໄປຊື້ຕອນນີ້ກໍຄືລາຄາລົດລົງຫຼາຍສຸດແລ້ວເນາະ ຊື້ບໍ່ ແຕ່ກໍບໍ່ຮູ້ວ່າຫຸ້ນລາວມັນຊິເປັນແນວໃດ ໜ້າຈະລົງອີກຕິບໍ່ເນາະ. ບໍ່ແມ່ນບູລີເດີທຸກຄົນ ເວົ້າພໍຂຳໆຫົວເນາະ. ອັນນີ້ຢາກແນະນຳທຸກຄົນແບບນີ້ເນາະ ບໍ່ຢາກໃຫ້ເຫັນເປັນເລື່ອງເພີນໆ ຫຼືວ່າເລື່ອງໄປຕາມອາລົມຂອງໂລກເນາະ. ເຮົາຢາກໃຫ້ຄິດກັບ ກໍຄື ຖ້າເງິນມັນເຟີ້ຂະໜາດນີ້ ມີອັນໃດທີ່ມັນເກັບມູນລະຄ່າ ເກັບມູນລະຄ່າໄວ້ເນາະ ໄດ້ ກໍຄືໃຫ້ເກັບໂຕນັ້ນໄວ້ເນາະ ກໍຄືທີ່ດິນ, ທອງຄຳ, ບິດຄອຍ ສາມຢ່າງນີ້ໃນຕອນນີ້. ແຕ່ວ່າຄົນອື່ນຈະເກັ່ງກວ່ານີ້ ຈະເກັ່ງກວ່ານີ້ ຫຼືວ່າຈະມີແນວທາງເກັບອັນອື່ນໄວ້ກໍດີເນາະ. ທີ່ດິນນີ້ບໍ່ແມ່ນວ່າເຮົາຊິປ່ຽນທີ່ດິນມາເປັນແອັດເຊັດນີ້ ປ່ຽນທີ່ດິນມາເປັນສະພາບຄ່ອງນີ້ ມາປ່ຽນມາເປັນເງິນນະ ມັນກໍມີຫຼາຍວິທີຢູ່ເນາະ. ເຮົາກໍຕິດປ້າຍໃຫ້ເຊົ່າ ຫຼືວ່າເຮັດຫຍັງກໍໄດ້. ບໍ່ຈຳເປັນຕ້ອງຂາຍເນາະ. ຖ້າເຮົາຂາຍນີ້ກໍຄືຕັດຕົວເອງເລີຍ ຕັດ ຫັນບັນທອນຄວາມລວຍຂອງຕົວເອງລົງເລີຍເນາະ. ແຕ່ວ່າສ່ວນຫຼາຍຄົນໃນປັດຈຸບັນນີ້ ມັນໜ້າຈະແມ່ນເຫັນຄົນຊິໃຊ້ເງິນອູ້ຟູ້ ຫຼືວ່າຄົນໄປປາຕີ້ທຸກມື້ ກັບມາໃຊ້ເງິນແຈກຕິບຢູ່ໃນຜັບໃນບາແບບນັ້ນ ເຮົາຈະເຫັນວ່າເປັນຄົນລວຍເນາະ. ທີ່ຈິງບໍ່ແມ່ນນະທຸກຄົນເນາະ ນັ້ນຄືການສ້າງພາບ. ຄົນລວຍແທ້ບໍ່ເປັນແບບນັ້ນ ຄົນລວຍແທ້ຕ້ອງມີເວລ ມີຊັບສິນຫຼາຍໆຢ່າງເນາະ. ເຖິງຈະມີທຸລະກິດຫຼາຍຢ່າງກໍຢ່າ ແຕ່ເຮົາກໍບໍ່ສາມາດໄປເຮັດອູ້ຟູ້ແບບນັ້ນໄດ້ເນາະ. ຄົນເຮົາບໍ່ມີວັນພໍຢູ່ແລ້ວ ຖ້າເຮັດແບບນັ້ນໄດ້ກໍຄືຄົນທີ່ມັກ ຫຼືວ່າຄົນທີ່ມັນສ້າງກະແສ ຫຼືອີ່ຫຍັງກໍຢ່າ ມັນບໍ່ຢູ່ໄດ້ຍືນຍົງດອກເນາະ ເຮັດແບບນັ້ນເນາະ. ມື້ໃດມື້ໜຶ່ງເຈົ້າກໍຕ້ອງກາຍມາເປັນຄົນຈົນຄືເກົ່າເນາະ ຖ້າບໍ່ມີນັ້ນ ຖ້າເຈົ້າບໍ່ມີຄວາມຮູ້ເລື່ອງການເງິນແບບນີ້ເນາະ ຖ້າເຮົາບໍ່ເຂົ້າໃຈເລື່ອງເວລ ເລື່ອງອີ່ຫຍັງເນາະ ເຮົາກໍຈະເສຍປຽບໃຫ້ຄົນທີ່ເຂົາເຈົ້າຮູ້ເນາະ. ອັນນີ້ຄືຢາກໃຫ້ທຸກຄົນຮູ້ ແລ້ວກໍເຂົ້າໃຈເລື່ອງຊັບສິນ ແລ້ວກໍເລື່ອງ liquidity ເລື່ອງເງິນ. ຖ້າປ່ຽນຊັບສິນເປັນເງິນຍາມໃດກໍຄືກຽມ ຖ້າເຮົາບໍ່ປ່ຽນໄປເປັນຊັບສິນອື່ນກໍຄືລຽບຮ້ອຍໂລດເນາະ. ປ່ຽນທີ່ດິນເປັນເງິນ ໃນໄລຍະ 10 ປີ ຈາກເຮົາໄດ້ມາ 100 ລ້ານ 10 ປີຜ່ານໄປ ກໍເຫຼືອຢູ່ອຳນາດການຈັບຈ່າຍໃຊ້ສອຍຂອງເງິນທີ່ເຮົາໄດ້ມາ 100 ລ້ານ ກໍເຫຼືອຢູ່ປະມານ 80 ລ້ານ ເພາະວ່າເຄື່ອງຂອງທຸກຢ່າງແພງຂຶ້ນນັບມື້ນັບແພງຂຶ້ນເລື້ອຍໆເນາະ. ອັນນີ້ຄືເຮົາຊິໄປໃຊ້ ຂະໜາດວ່າເຮົາບໍ່ໄດ້ໃຊ້ເດ້ນີ້ ຖິ້ມໄວ້ທະນາຄານຊື່ໆໄດ໋ ອັນທີ່ວ່າອຳນາດການຈັບຈ່າຍໃຊ້ສອຍມັນລົດລົງເຫຼືອ 80 ລ້ານ. ຖ້າເຮົາເອົາໄປໃຊ້ແດ່ ກໍຄືແບບໃຊ້ໄປເທື່ອເລັກເທື່ອນ້ອຍກໍໝົດ ບໍ່ເຫຼືອຫຍັງແລ້ວເນາະ. ຂະໜາດຝາກທະນາຄານໄວ້ກິນດອກເບ້ຍ 30 ປີຜ່ານໄປ ດອກເບ້ຍເຈົ້າໄດ້ມາໜ້ອຍດຽວ ແຕ່ວ່າມູນລະຄ່າການຈັບຈ່າຍໃຊ້ສອຍຂອງເຈົ້າຫາຍໄປເຄິ່ງໜຶ່ງ ຫຼືວ່າເກືອບໝົດ ເຫຼືອຢູ່ປະມານ 20% 10% ນີ້ແຫຼະ. ທຸກຄົນ ໃຫ້ເຂົ້າໃຈເດີທຸກຄົນ. ສະນັ້ນ ມີຊັບສິນ ມີດິນ ມີດອນ ມີທອງຄຳ ຢ່າຟ້າວໄປດີໃຈວ່າລາຄາມັນແພງແລ້ວຂ້ຽວຂາຍ. ມັນຍັງແພງໄປນີ້ ກວ່ານີ້ໄປອີກເນາະ. ເພາະວ່າຮູ້ແລ້ວວ່າມັນຊິແພງຍ້ອນຫຍັງ. ທຸກຄົນກໍໜ້າຈະເຂົ້າໃຈແລ້ວແຫຼະວ່າມັນຊິແພງຍ້ອນຫຍັງໃນພາວະແບບນີ້ ເພາະວ່າເງິນທີ່ເຮົາໃຊ້ເປັນ currency ຢູ່ດຽວນີ້ ມັນເປັນເງິນທີ່ວ່າສາມາດຜະລິດໄດ້ ເສກຂຶ້ນມາໄດ້ຕາມອາກາດເລີຍເນາະ ກໍຄືຜະລິດໄດ້ໂດຍການສ້າງໜີ້ຂຶ້ນມາ ສ້າງໜີ້ຂຶ້ນມາ ແລ້ວກໍເອົາໜີ້ຫັ້ນໄປຂາຍໃຫ້ທະນາຄານກາງ ຫຼືວ່າເຟັດ ເຟັດກໍເອົາຜະລິດເງິນໃຫ້ເນາະ ຜະລິດເງິນໃຫ້ລັດຖະບານ ລັດຖະບານກໍເອົາເງິນມາ ນຳເງິນມາເພື່ອອຸດໜູນໃນຂະບວນການຫຍັງຫຼາຍໆຢ່າງແຫຼະ ກໍຄືການເຮັດຖະໜົນເຮັດອີ່ຫຍັງຫັ້ນແຫຼະ ກໍຄືໄດ້ຈາກການເສກຂຶ້ນມາເນາະ ການຂາຍພັນທະບັດ. ອັນນີ້ກໍຄືລະບົບເງິນ fiat ກໍຄືມັນບໍ່ make sense ເນາະ ກໍຄືຄົນທີ່ຫາເງິນ ຕັ້ງໃຈຫາເງິນຊິຕາຍຄືເຮົານີ້ເນາະ ແຕ່ວ່າເງິນນັ້ນມັນຖືກລົດມູນລະຄ່າລົງເລື້ອຍໆ ເຮັດໃຫ້ເຮົາເມື່ອຍໄປເລື້ອຍ. ເຮົາຊິຫາເງິນແບບນີ້ໄປ 10 ປີກໍຍັງເປັນຄືເກົ່ານີ້ ບໍ່ມີລວຍຂຶ້ນເນາະ ເພາະວ່າສິ່ງທີ່ເຮົາເກັບເປັນເງິນຫັ້ນ ມັນບໍ່ໄດ້ເກັບກັກມູນລະຄ່າເນາະ. ມູນລະຄ່າມັນຈະລົດໄປຕາມເຮົາ ກໍຄືເຮົາເຮັດວຽກ ເວົ້າງ່າຍໆ ຂ້າພະເຈົ້າເລີ່ມເຮັດວຽກປີ 2019 ຫັ້ນນະ ເງິນເດືອນ 2-3 ລ້ານນີ້ ເຮົາກໍໄດ້ເປັນໝື່ນແລ້ວເນາະ. ແຕ່ວ່າມາດຽວນີ້ ເງິນເດືອນເຮົາ ຄັບ ຕອນນັ້ນປະມານ 3-4 ລ້ານ 5 ລ້ານນີ້ກໍວ່າຕົວເອງໄດ້ 20,000 ລະ. ມາດຽວນີ້ໄດ້ເງິນເດືອນຮອດ 10 ລ້ານ ກໍຍັງບໍ່ຮອດ 20,000. ອັນນີ້ກໍຄືເຮົາເຫັນວ່າເຮົາເງິນເຮົາເພີ່ມຂຶ້ນເລື້ອຍໆຢູ່ ແຕ່ວ່າຖ້າເຮົາໄປທຽບກັບເງິນບ່ອນອື່ນເນາະ ກໍຄືມູນລະຄ່າມັນຕົກແບບນັ້ນເລີຍນະ. ກໍຄືເຮົາຄິດວ່າຄົນເຮັດວຽກໄປຫຼາຍປີກໍຄວນຂຶ້ນເງິນເດືອນເນາະ ແຕ່ວ່າທີ່ຈິງແລ້ວມັນເຮັດໃຫ້ເຮົາ ຖ້າເຮົາໄປໄລ່ໄປທຽບກັບເງິນດອນລາ ເງິນບາດອີ່ຫຍັງ ກໍຄືເຮົາບໍ່ໄດ້ຂຶ້ນເລີຍ ມີແຕ່ຫຼຸດລົງເນາະ. ອຳນາດການໃຊ້ສອຍມັນຫຼຸດລົງ. ອັນນີ້ກໍເວົ້າໄປຍາວເລີຍເນາະ. ຄົນເຮົາທຸກມື້ນີ້ມັນເປັນແບບນີ້ ສັງຄົມມັນໃຊ້ເງິນ ໃຊ້ເງິນ ມັນເປັນນຳເລື່ອງ ທຸກຢ່າງມັນເປັນເລື່ອງນຳເງິນເນາະ. ອັນນີ້ກໍຄືເວົ້າໃຫ້ເຂົ້າໃຈເລີຍ ກໍຄືເງິນທີ່ເຮົາໃຊ້ຢູ່ທຸກມື້ນີ້ ມັນເປັນນຳລະບົບທີ່ວ່າລັດຖະບານເປັນຄົນຄຸມເງິນນີ້ນະ ລະບົບນີ້ມັນຈຶ່ງເກີດຂຶ້ນນະ ແລ້ວກໍເຮັດໃຫ້ເສດຖະກິດຂອງເຮົາເປັນແບບນີ້ ຝືດເຄືອງ ແລ້ວກໍຄວາມເປັນມະນຸດ ຫຼືວ່າຄວາມເປັນໂຕຂອງເຮົາເອງກໍຖືກຫຼຸດມູນລະຄ່າລົງໄປພ້ອມກັບເງິນເລີຍເນາະ. ທຸກຢ່າງລັດກໍຈະເຂົ້າມາມີສ່ວນກ່ຽວຂ້ອງເນາະ. ກໍຄືເງິນຄຳກຳແກ້ວ ທີ່ດອກທີ່ດິນອີ່ຫຍັງ ດຽວຈັກໜ້ອຍລັດຖະບານກໍຈະຮຸບເຂົ້າມາ ຮຸບເຂົ້າມາ ຮຸບມາ ບີບເຮົາເຂົ້າ ບີບໃຫ້ເຮົາ ໃຫ້ຢູ່ໃນລະບຽບຂອງລັດຖະບານເນາະ. ອັນນີ້ຍັງບໍ່ໄດ້ທ້າວໄປຫາເລື່ອງຄົນທີ່ບໍ່ເຂົ້າໃຈເລື່ອງເງິນເຟີ້ ຫຼືວ່າບໍ່ເຂົ້າໃຈເລື່ອງຊັບສິນນີ້ແຫຼະ ກໍຄື ກໍຄືແບບຂໍໃຫ້ລັດຖະບານພິມເງິນມາແຈກຈ່າຍເນາະ ກໍຄືເວົ້າງ່າຍໆ ຄືປະເທດເພື່ອນບ້ານເຮົານັ້ນເນາະ ຂໍໃຫ້ມີ ເກີດມີການພິມເງິນຄົນລະເຄິ່ງອີ່ຫຍັງເນາະ. ອັນນີ້ເຮົາຈະບໍ່ເວົ້າໄປຫຼາຍເນາະ ກໍຄືຂໍໃຫ້ຜະລິດເງິນມາໃຫ້ເປັນດອກເບ້ຍຍາມຄົນເຖົ້າເນາະ. ອັນນີ້ຄືການເງິນແຕ່ລະປະເທດທີ່ມັນລົ້ມສະຫຼາຍໄປ ກໍຄືອາເຈນຕິນາ ກໍຄືອີ່ຫຍັງເນາະ ອາດຈະ ມັນເກີດຈາກເລື່ອງນີ້ເລີຍເນາະ ກໍຄືຜະລິດເງິນມາເພື່ອແຈກຈ່າຍໃຫ້ຜູ້ສູງອາຍຸນີ້ແຫຼະເນາະ. ດຽວນີ້ລັດຖະບານຂອງສະຫະລັດກໍຍັງເກີດບັນຫາເລື່ອງນີ້ເນາະ ກໍຄືຜະລິດເງິນມາເພື່ອມອບໃຫ້ຄົນແກ່ນະ ແບບໃຫ້ລ້າເລີຍ ກໍຄືຜະລິດເງິນມາໃຫ້ຄົນລະພັນ ຄົນລະພັນຊີ້. ເລື່ອງນີ້ເປັນເລື່ອງທີ່ວ່າໂຫດຮ້າຍສຸດສຳລັບຂ້າພະເຈົ້າ ຄິດວ່າມັນເປັນເລື່ອງທີ່ຂ້າທຸກຄົນທີ່ຫາເງິນຢູ່ທຸກມື້ນີ້ເລີຍເນາະ. ກໍຄືການທີ່ລັດເອົາເງິນມາອຸດໜູນນີ້ ມັນບໍ່ໄດ້ ລັດຜະລິດເງິນມາແບບນີ້ ມັນບໍ່ໄດ້ດີເດ້ນະທຸກຄົນເນາະ. ມັນເຮັດໃຫ້ສັງຄົມເຮົາຢູ່ຍາກຂຶ້ນ. ເງິນທຸກບາດທຸກອັນນັ້ນທີ່ເຂົາເຈົ້າຜະລິດອອກມາ ມັນກໍເຮັດໃຫ້ຫຼຸດມູນລະຄ່າເງິນທີ່ເຮົາຈັບຈ່າຍໃຊ້ສອຍຢູ່ທຸກມື້ ເງິນທີ່ເຮົາເກັບໄວ້ ມັນຫຼຸດລົງນຳກັນ. ແລ້ວຄົນທີ່ໄດ້ປະໂຫຍດແມ່ນຫຍັງ? ຄົນທີ່ນອນຢູ່ຊື່ ບໍ່ໄດ້ເຮັດຫຍັງກໍໄດ້ເງິນແບບນີ້, ແຕ່ຄົນທີ່ເຮັດຊິຕາຍ ພັດເງິນພັດຫຼຸດລົງ. ມັນກໍມີສ່ວນຜິດແຫຼະ ອາດຈະຄິດແບບນັ້ນເນາະ. ກໍຄືຖ້າສັງຄົມທີ່ມັນດີແທ້ ຈະບໍ່ມີການຜະລິດເງິນມາອຸ້ມຊາວໄຮ່ຊາວນາອີ່ຫຍັງກໍຢ່າເນາະ. ອັນນີ້ຄືມັນລົ້ມ ລະບົບມັນລົ້ມຕັ້ງແຕ່ດົນແລ້ວເນາະ. ກໍຄືຕ້ອງຜະລິດ ຖ້າເຈົ້າບໍ່ຜະລິດ ຂ້ອຍກໍບໍ່ເລືອກເຈົ້າ ບໍ່ເລືອກເຈົ້າມາເປັນລັດຖະບານເນາະ. ກໍຄືຕ້ອງມີນະໂຍບາຍແບບນີ້ຂຶ້ນມາ ເຂົາເຈົ້າຈຶ່ງເລືອກ. ແຕ່ວ່າເລືອກໄປແລ້ວ ເຂົາເຈົ້າກໍເຮັດແທ້ ແຕ່ວ່າເລື່ອງເຮັດແທ້ນະ ຖ້າໃຜບໍ່ເຂົ້າໃຈ ເຂົາເຈົ້າເຮັດແທ້ຢູ່ ແຕ່ວ່າເງິນທີ່ເຂົາເຈົ້າເອົາມານະ ເຂົາເຈົ້າເອົາມາແຕ່ໃສເນາະ? ກໍຄືບໍ່ແລ້ວການຜະລິດ ບໍ່ແລ້ວຈາກການເປັນໜີ້ ກໍຄືໄປເປັນໜີ້ທະນາຄານກາງມາ ແລ້ວເງິນທີ່ຜະລິດອອກມາເປັນກ້ອນໃຫຍ່ໆ ກໍເຮັດໃຫ້ລົດມູນລະຄ່າເງິນເກົ່າທີ່ເຮົາຈັບຈ່າຍໃຊ້ສອຍຢູ່ທຸກມື້ເນາະ. ວົງໂຄຈອນເງິນມັນເປັນແບບນີ້ເນາະ. ອັນນີ້ຄັນຊິເວົ້າໄປງ່າຍໆ ກໍຄືຄົນທີ່ວ່າສູບອຳນາດການຈັບຈ່າຍໃຊ້ສອຍ ຫຼືວ່າກໍສູບເວວ ຄົນທີ່ດູດເອົາເວວຂອງປະຊາຊົນຕາດຳໆ ຄືເຮົາເນາະ ໄປອອກຈາກມືປະຊາຊົນເຮົາ ກໍຄືລັດຖະບານແຫຼະເນາະ. ເຂົາເຈົ້າຈະພະຍາຍາມສູບເອົາຄວາມລ່ຳລວຍຂອງປະຊາຊົນອອກໄປເທື່ອລະໜ້ອຍເທື່ອລະໜ້ອຍ ແລ້ວກໍເຮັດໃຫ້ປະຊາຊົນຕົກເປັນທາດຂອງລັດ ໄປຢູ່ໃນສາຍພານລັດເນາະ ກໍຄືຟັນເຟືອງຂອງລັດຫັ້ນແຫຼະ ກໍຄືທຸກຢ່າງລັດຈະມີສິດສູງຂຶ້ນ ສູງຂຶ້ນ ສູງຂຶ້ນ ແຕ່ວ່າປະຊາຊົນມີສິດໃນການໃຊ້ຊີວິດຫຼຸດລົງ ຫຼຸດລົງ ຫຼຸດລົງ ບໍ່ຕ່າງຫຍັງ. ດຽວນີ້ກໍຄືການລັດຖະບານສັ່ງໃຫ້ນຳເຂົ້າສິນຄ້າແບບໃດມາ ຖ້າລັດຖະບານບໍ່ພໍໃຈ ອຸດສາຫະກຳປະເທດນີ້ກໍຄືປິດບໍ່ໃຫ້ໃຊ້ເນາະ ກໍຄືຜະລິດສິນຄ້າບໍລິໂພກທີ່ວ່າ ຫຼືວ່າສິນຄ້າເປັນແບຣນທີ່ວ່າເຮັດແນວຢູ່ແນວກິນຫັ້ນແຫຼະ ພວກປອງປາ ພວກອີ່ຫຍັງ ໜັງເຂັມອີ່ຫຍັງຫັ້ນແຫຼະເນາະ. ເຂົາເຈົ້າກໍຈະເລີ່ມຜະລິດແຕ່ສິ່ງທີ່ມັນລົດສານຄວາມເປັນເນື້ອ ຄວາມເປັນອີ່ຫຍັງ ມັນຈະລົດລົງຫຼາຍເນາະ ຈະເພີ່ມພວກແປ້ງພວກອີ່ຫຍັງເຂົ້າໄປ ເພື່ອເຮັດໃຫ້ ເວົ້າງ່າຍໆ ເຮັດໃຫ້ເສດຖະກິດມັນກະດີ ບໍ່ເປືອງ ແຕ່ວ່າທີ່ຈິງແລ້ວເຮົາກິນທຸກມື້ນີ້ມັນກະຄືຊາກສົບຫັ້ນແຫຼະເນາະ ເຮົາກິນກັບປາກໍຄືຊາກສົບຕັ້ງແຕ່ສະໄໝໃດ ຕາຍມື້ໃດເຮົາຍັງບໍ່ຮູ້ເນາະ. ຖ້າອາຈານໂຈນເຂົາເຈົ້າ ເພິ່ນກໍວ່າມະນຸດຄືຄົນທີ່ກິນຊາກສັດທີ່ວ່າເນົ່າມາຫຼາຍປີ ຂະໜາດເສືອມັນຍັງກິນໄດ້ແຕ່ມື້ໜຶ່ງສອງມື້ເນາະ ເໝັນແລ້ວມັນຍັງບໍ່ກິນເນາະ ສັດຊື່ໆມັນຍັງບໍ່ກິນ ເໝັນມັນຍັງບໍ່ກິນລະ ແຕ່ວ່າມະນຸດເຮົານີ້ສາມາດເກັບໄວ້ກິນ ບໍ່ຮູ້ວ່າປີໃດເລີຍເນາະ ກໍຄືເກັບມາກິນ ເອົານຳເຂົ້າມາຕ້ອງໄດ້ກິນເນາະ ເຮົາກໍຕ້ອງໄດ້ກິນ ກໍຄືພວກຊີ້ນພວກປາອີ່ຫຍັງກໍລາຄາມັນແພງຂຶ້ນ ເຮົາກໍຈະໄດ້ລົດຈຳນວນໃນການກິນ ການຮັບປະທານເຂົ້າໄປໃນຮ່າງກາຍເນາະ ຫຼຸດລົງ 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 ເພາະວ່າເງິນມັນຍັງຄືເກົ່າແຫຼະເນາະ ເງິນທີ່ວ່າໄດ້ຈາກການເຮັດວຽກເຮັດງານກໍຍັງຄືເກົ່າ ແຕ່ວ່າເງິນເຟີ້ສູງຂຶ້ນໄປ ຫຼັບປິວລະ ບາງຄົນຍັງໄດ້ເງິນເດືອນ 2-3 ລ້ານຢູ່ ແຕ່ວ່າອຳນາດການຈັບຈ່າຍໃຊ້ສອຍມັນຕ່າງ ກໍຄືມັນບໍ່ພັດທະນາດອກເນາະ ປະເທດເຮົາ ປະເທດໃດກໍຢ່າ ຖ້າເປັນເງິນທີ່ວ່າມັນເກັບກັກມູນລະຄ່າບໍ່ໄດ້ແບບນີ້ ຈັ່ງໃດກໍບໍ່ພັດທະນາໄດ້ເນາະ ນອກຈາກເງິນທີ່ເຮົາໃຊ້ຈະເກັບມູນລະຄ່າໄດ້ ກໍຄືເປັນຄ້າຍໆທອງຄຳ ແຕ່ວ່າເຮົາຊິກັບຄືນໄປໃຊ້ມາດຕະຖານທອງຄຳຄືເກົ່າບໍ່ໄດ້ແລ້ວເນາະ ເພາະວ່າໂລກມັນມາໄກເກີນແລ້ວເນາະ ເງິນທີ່ວ່າຢູ່ໃນອະນາຄົດທີ່ເຮົາຈະກ້າວເຂົ້າໄປຢູ່ໄດ້ກໍຄື ອະນາຄົດກໍຄືບິດຄອຍເນາະ ແຕ່ວ່າຍັງດົນ ຍັງໃຊ້ເວລາດົນຢູ່ເນາະ ກໍຄືອັນນີ້ນັກເສດຖະສາດເຂົາເຈົ້າວິເຄາະໄວ້ວ່າບິດຄອຍເປັນໂຕຕໍ່ໄປເນາະ ເພາະວ່າເຮົາຈະຜ່ານອຳນາດ ການແບັກອັບດ້ວຍທອງຄຳມາແລ້ວເນາະ ຄືກ່ອນເຮົາຊິມາເປັນເງິນຟຽດນີ້ ເຮົາເຄີຍມີມາດຕະຖານທອງຄຳ ກ່ອນເຮົາຊິຜະລິດເງິນ ເຮົາມີທອງຄຳແບັກອັບຢູ່ໃນ reserve currency ຫຼືວ່າຢູ່ໃນກະຊວງການຄັງເຮົາເທົ່າໃດເນາະ ກ່ອນເຮົາຊິຜະລິດເງິນອອກມາໄດ້ເນາະ ຖ້າທອງຄຳເຮົາບໍ່ມີຈຳນວນຫຼາຍ ເຮົາກໍຜະລິດເງິນຫຼາຍບໍ່ໄດ້ ກໍຄືເງິນເຮົາ ມູນຄ່າມັນຈະແບັກອັບກັບທອງຄຳທີ່ເຮົາມີຫັ້ນແຫຼະເນາະ ໃນຍຸກນີ້ກໍຈະດີ ເງິນກໍຈະບໍ່ເຟີ້ ເງິນບໍ່ເຟີ້ ຖ້າເປັນຍຸກນີ້ ເພາະວ່າສິ່ງທີ່ມະນຸດ ຫຼືວ່າສິ່ງທີ່ປະຊາຊົນເຮົາຫາເງິນໄດ້ທຸກມື້ມາ ແຕ່ກໍເກັບອອມບໍ່ໄດ້ເນາະ ເຮັດໃຫ້ເຮົາແລ່ນເຮັດວຽກເຮັດງານຢູ່ ຖ້າໃຜຮູ້ກໍຄື ໃຜຮູ້ເລື່ອງນີ້ກໍຄືບໍ່ບວດ ໜຶ່ງກໍຄືໄປບວດ, ສອງມາເປັນນັກທຸລະກິດ, ສາມມາກໍຄືເຮັດທຸລະກິດເປັນຂອງຕົວເອງ ແບບເຮັດໄຮ່ເຮັດສວນ ເຮັດກະເສດ ເປັນກະເສດຕະກອນເນາະ ທີ່ມັນບໍ່ຂຶ້ນກັບ ມັນຈະບໍ່ມີຄຳວ່ານາຍ ບໍ່ມີຄຳວ່າຫົວໜ້າອີ່ຫຍັງ. ຖ້າຄົນເຂົ້າໃຈ ຄືຂ້າພະເຈົ້ານີ້ເນາະ ອັນນີ້ກໍຄືເຂົ້າໃຈເລື່ອງເສດຖະສາດການເງິນແບບນີ້ ກໍຄືບໍ່ໄປແລ່ນນຳເງິນເນາະ ເຮົາຈະຢູ່ໃນເຊບ ໃນໂຊນຂອງເຮົາເນາະ ກໍຄືບໍ່ໄປແລ່ນຫາເງິນທີ່ວ່າມັນເຟີ້ທຸກມື້ທຸກມື້ ເຮົາຈະຢູ່ໃນໂຊນຂອງເຮົາ ຫາເງິນໄດ້ເທົ່າໃດ ເຮົາກໍຊິປ່ຽນມາເປັນເວລ ປ່ຽນມາເປັນຊັບສິນທີ່ວ່າມັນມີຄ່າ ຈັດເກັບມູນລະຄ່າໄວ້ເນາະ ໃຫ້ລູກໃຫ້ຫຼານ ກໍຄືປ່ຽນມາເປັນທອງຄຳ ຫຼືວ່າບິດຄອຍ ທີ່ດິນ ສາມຢ່າງນີ້ເນາະ ທີ່ຂ້າພະເຈົ້າຍັງເຂົ້າໃຈວ່າເກັບໄດ້ ແຕ່ວ່າອັນອື່ນຍັງບໍ່ແນະນຳ. ກໍບໍ່ໄດ້ແນະນຳທຸກຄົນດອກວ່າຊິເຮັດຕາມເນາະ ແຕ່ວ່າບອກໄວ້ວ່າສາມຢ່າງນີ້ມັນຍັງສາມາດເກັບກັກມູນລະຄ່າໄວ້ໄດ້ດີເນາະ ຄືມັນບໍ່ເຟີ້ໄປນຳເງິນຟຽດຫັ້ນແຫຼະເນາະ. ສຸດທ້າຍນີ້ ເຮົາວ່າຊິເວົ້າເລື່ອງ ມັນຍັງຍາວຢູ່ ເລື່ອງມາດຕະຖານທອງຄຳເອົາໄວ້ເປັນ EP ໜ້າ ແລ້ວກະເລື່ອງມາດຕະຖານທອງຄຳ ແລ້ວກະເລື່ອງການຮຽນການສອນ ເລື່ອງນັກຮຽນທຸກມື້ນີ້ເປັນຫຍັງນັກຮຽນຈຶ່ງບໍ່ຢາກໄປໂຮງຮຽນເນາະ ກໍຄື ອັນນີ້ເຮົາຊິມາເວົ້າ ມັນກໍກ່ຽວກັບເງິນຄືເກົ່າແຫຼະ ອັນນີ້ກໍກ່ຽວກັບເງິນ ກ່ຽວກັບສາຍພານການຜະລິດຂອງລັດເນາະ. ມັນເຮັດໃຫ້ທຸກຢ່າງປະລະປັດໄປໝົດເລີຍນະ ມັນບໍ່ຄວນຈະເປັນແບບນີ້ຫັ້ນນະ ແຕ່ວ່າຕອນນີ້ມັນເປັນໃນຍຸກຂອງເຮົານີ້ແຫຼະ ຈຶ່ງຢາກແນະນຳໃຫ້ທຸກຄົນສຶກສາເລື່ອງເງິນຫຼາຍໆເນາະ ເພາະວ່າໂລກທຸກມື້ນີ້ຄືເຂົ້າສູ່ເລື່ອງໂລກທີ່ວ່າປັ່ນປ່ວນແຮງແລ້ວເນາະ ຄືການເງິນມັນປ່ວນ ກຽມຊິແຕກແລ້ວ. ຖ້າຜູ້ໃດເຂົ້າໃຈໃຫ້ປ່ຽນຊັບສົມບັດຕົວເອງຈາກເງິນໄປເປັນແນວອື່ນເນາະ ກໍຄືທອງຄຳ ບິດຄອຍ ອີ່ຫຍັງລະ ຄື ໂອ້ຍ ເວົ້າຫຼາຍເທື່ອແລ້ວ ອັນນີ້ບໍ່ເວົ້າແລ້ວ. ໃຫ້ປ່ຽນອອກຈາກຟຽດໄປເປັນແນວອື່ນ ທີ່ມັນເປັນຮາດແອັດເຊັດ ຫຼືວ່າໄປເປັນເວລ ປ່ຽນໄປເປັນເວລຈະດີທີ່ສຸດ. ບໍ່ດົນຈັ່ງໃດກໍແຕກ ເລື່ອງເງິນຈັ່ງໃດກໍແຕກ ມັນບໍ່ແມ່ນແຕ່ ບໍ່ແມ່ນເວົ້າປະເທດເຮົາໄດ໋ ອັນນີ້ກໍຄື ເງິນ ເວົ້າເລື່ອງອ້າຍໃຫຍ່ສະຫະລັດອາເມລິກາ ມັນຈັ່ງໃດກໍແຕກ ບໍ່ເຫຼືອ ເພາະວ່າໜີ້ຈັ່ງໃດໜີ້ຮອດເທົ່າໃດ ກໍຄື 20 ປາຍທີລຽນນະ 20 ປາຍກໍແມ່ນເກືອບ 30 ເກືອບເຂົ້າເລກສາມແລ້ວເນາະ 30 ປາຍບໍ ຫຼືວ່າ 30 ປາຍທີລຽນ ຄືລ້ານລ້ານ ອັນນັ້ນຄືໜີ້ທີ່ໝູນວຽນຢູ່ໃນລະບົບຂອງປະເທດເຂົາເຈົ້າເນາະ ສະຫະລັດມີໜີ້ຫຼາຍທີ່ສຸດ ພ້ອມທີ່ຈະແຕກ ຖ້າເກີດວິກິດຫຍັງຂຶ້ນມາດຽວນີ້ກໍຄືແຕກແນ່ນອນເນາະ ໂລກເຮົາຢູ່ໃນລູກໂປ່ງທີ່ມັນບາງໆແລ້ວ ສະພາວະການເງິນຕອນນີ້ບາງແຮງເກີນໄປລະ ລູກໂປ່ງຫັ້ນນະ ກໍຄືຟອງສະບູຫັ້ນແຫຼະ ຟອງສະບູຊິແຕກຫັ້ນນະ ຍັງໜ້ອຍດຽວ ຖ້າມີວິກິດຫຍັງເຂົ້າມາອີກ ບາດນີ້ກໍຄືລຽບຮ້ອຍແລ້ວເນາະ. ມັນບາງແຮງໃນຊ່ວງທີ່ເກີດວິກິດໂຄວິດນີ້ແຫຼະເນາະ ມັນໃຫຍ່ຂຶ້ນມາແຮງບາດນີ້ ຖ້າເກີດວິກິດອີ່ຫຍັງຂຶ້ນມາອີກ ບາດນີ້ກໍຄືປຸ້ມ. ຂອບໃຈທຸກຄົນ ໄວ້ EP ໜ້າເຮົາຄ່ອຍມາລົມກັນເລື່ອງນັກຮຽນ ເລື່ອງນັກຮຽນ ແລ້ວກະເລື່ອງມາດຕະຖານທອງຄຳ ເລື່ອງກ່ອນຊິມາຢູ່ໃນມາດຕະຖານທອງຄຳ ເຮົາຢູ່ມາດຕະຖານໃດມາກ່ອນເນາະ ໄລ່ໄປຮອດຍຸກໂລມອກໂລມັນເພິ່ນກໍຍັງໄດ້ເນາະ. ອັນນີ້ກ່ອນຊິຮູ້ເງິນໃນປັດຈຸບັນນີ້ ເຮົາກໍຕ້ອງຄວນສຶກສາປະຫວັດຕິສາດ ເສດຖະສາດຂອງເງິນມາເນາະ ເຮົາຈຶ່ງເຂົ້າໃຈ. ຖ້າໃຜເຂົ້າໃຈແລ້ວ ຍາກທີ່ຈະໄປແລ່ນນຳເງິນຢູ່ໃນເມືອງ ຫຼືວ່າແລ່ນຫາເງິນເພື່ອມາລ້ຽງຊີບພາຍໃນເດືອນນັ້ນ ແລ້ວກະຍາກທີ່ຈະໄປດາວລົດ ຫຼືວ່າໄປອີ່ຫຍັງເນາະ ເພາະວ່າເລື່ອງດາວລົດນີ້ເວົ້າງ່າຍໆ ກໍຄືແບບຄ້າຍໆ ຄືໂຕເອງຍັງບໍ່ທັນໄດ້ ໂຕເອງຍັງບໍ່ທັນ ກໍຄືເຮົາຍັງບໍ່ມີ ປອກຄໍ ເວົ້າອັນນີ້ມັນກໍໂພດກາຍເນາະ ເອົາເວົ້າ ເຮົາຍັງບໍ່ມີສະໜັບມືເບື້ອງໜຶ່ງເນາະ ກໍຄືເຮົາມີສະໜັບມືເບື້ອງໜຶ່ງ ທີ່ເຮົາສາມາດຫາຢູ່ຫາກິນ ແລະ ສາມາດນອນພັກຜ່ອນ ໄປທ່ຽວກັບພໍ່ແມ່ ໄປທ່ຽວກັບລູກຫຼານເຮົາໄດ້ເນາະ ກໍຄືຖ້າເຮົາໄປມີການດາວເຄື່ອງ ດາວລົດ ດາວລາງຫຍັງເຂົ້າມາ ຊັບສິນອັນໃຫຍ່ທີ່ ດາວເຮືອນ ດາວລົດອີ່ຫຍັງ ຊັບສິນທີ່ມັນໃຫຍ່ ເຮົາຜ່ອນເປັນ 10 20 ປີ ກໍຄືເຮົາເອົາກະໜັບມືອີກອັນໜຶ່ງມາໃສ່ ຈາກເຄີຍມີຢູ່ເບື້ອງຊ້າຍ ກໍຄືທຸກມື້ເຮົາແຫຼະ ກໍຄືຄາໄປເຮັດຫຍັງກໍຍັງຄາເຮັດວຽກຢູ່ເນາະ ແຕ່ວ່າເຮົາໄປດາວລົດປຸບເຂົ້າມາ ກໍຄືຈະເອົາມາເໜັບໃສ່ເບື້ອງຂວາຂອງເຈົ້າດ້ວຍມືໂຕເຈົ້າເອງເນາະ ອັນນັ້ນເຈົ້າຈະໄປໃສບໍ່ໄດ້ເລີຍ ກໍຄືຈະເຮັດວຽກງອມໆ ນີ້ກໍຄືເຂົ້າທາງລັດຖະບານຢາກໃຫ້ເປັນເນາະ ເຫັນບໍ່ ດຽວນີ້ຈຶ່ງມີນະໂຍບາຍ ຖ້າເປັນພະນັກງານລັດ ອາດຈະໃຫ້ດາວລົດຖືກລົງກວ່າປະຊາຊົນທຳມະດາ ອັນນີ້ຄືລຽບຮ້ອຍ ເຂົ້າຕາມສູດເປະໆ ເຂົ້າຕາມສູດທີ່ເຂົາເຈົ້າວາງມາ ເຮັດໃຫ້ເຮົາໄປໃສບໍ່ໄດ້ ເຮັດໃຫ້ເຮົາອອກຈາກຂະບວນການກົງຈັກລັດບໍ່ໄດ້ເນາະ ອອກຈາກຟັນເຟືອງນັ້ນບໍ່ໄດ້ເລີຍ ກໍຄືເຮົາຈະຫາເງິນແບບຄ້າຍໆຄືໜູປັນຈັນ ກໍຄືຕື່ນມາໄປຫາເງິນ ກັບຄືນມາໃຊ້ຊີວິດນຳຄອບຄົວ ບາງມື້ຍັງກັບມາລູກນອນແລ້ວ ບໍ່ໄດ້ຫຼິ້ນນຳລູກຊ້ຳເນາະ ແລ້ວກໍຕື່ນເຊົ້າລູກຍັງບໍ່ທັນຕື່ນ ຕົວເອງໄປແລ້ວ ອັນນີ້ທຸກຄົນລອງເຂົ້າໃຈ ລອງຄິດເບິ່ງວ່າມັນແມ່ນບໍ່ ຊີວິດເຮົານີ້ ເຮົານີ້ມັນເປັນຄົນ ຫຼືວ່າເປັນຊອມບີ້ ຫຼືວ່າເປັນເຄື່ອງຈັກ ແລ່ນນຳເງິນ ທັງໆທີ່ເງິນເຟີ້ໄປທຸກມື້ ແຕ່ເຮົາກໍອອກຈາກຈຸດນັ້ນມາບໍ່ໄດ້ ຍ້ອນຫຍັງ? ກໍຍ້ອນເຈົ້າເອົາກັບມືມາໃສ່ອີກເບື້ອງໜຶ່ງແລ້ວ ເຈົ້າໄປໃສບໍ່ໄດ້ແລ້ວ ເຈົ້າຈະອອກມາເຮັດຫຍັງກໍບໍ່ໄດ້ ເຮົາຊິປ່ຽນຫຍັງບໍ່ໄດ້ ນອກຈາກສະຫຼະຖິ້ມ ແຕ່ວ່າເຮົາກໍເສຍດາຍຄືເກົ່າເນາະ ເພາະວ່າເສຍເງິນໄປຫຼາຍແລ້ວ ໄປດາວລົດກະ ຖ້າເຮົາບໍ່ໝັ້ນໃຈ ເຮົາບໍ່ມີເງິນພໍທີ່ຈະຊື້ສົດ ແລ້ວກະເຮົາຊື້ມາບໍ່ມີຈຸດປະສົງ ບໍ່ມີທຸລະກິດທີ່ເຮົາເຮັດ ເຮົາບໍ່ຄວນຊື້ເນາະ ໃຫ້ເກັບເງິນໂຕນັ້ນເປັນແອັດເຊັດ ເກັບເປັນເວວ. ຖ້າໃຜເຂົ້າໃຈເລື່ອງນີ້ ເອົາ ຕິດຕາມລາຍການນີ້ໄວ້ເນາະ ທຸກຄົນຈະໄດ້ແງ່ຄິດດີໆ ແລ້ວກະຈະມີແບບເລື່ອງມາເຕືອນເລື່ອງພວກນີ້ແຫຼະເນາະ ຫຼາຍຂຶ້ນເນາະ. ຕອນນີ້ເຮົາຫາກໍເລີ່ມຕົ້ນເຮັດເປັນ EP ນີ້ເປັນ EP 5 ຊື່ໆເນາະ ຍັງມີຫຼາຍຢ່າງ. ສິ່ງທີ່ຢາກຮູ້ກໍຄື ການເງິນທີ່ເຂົາເຈົ້າຮຽນຢູ່ໃນລະບົບການເງິນຢູ່ລາວເຮົາ ຫຼືວ່າຢູ່ບ່ອນອື່ນກໍຢ່າເນາະ ຖ້າຜູ້ໃດຮູ້ ຢາກໃຫ້ມາປຶກສາ ຢາກໃຫ້ມາໂຕ້ຖຽງ ຫຼືວ່າມາແລກຂໍ້ມູນກັນເນາະ ເພາະວ່າເຮົາບໍ່ເຂົ້າໃຈວ່າເຂົາຮຽນການເງິນ ເຂົາຮຽນແບບໃດ ຮຽນເສດຖະສາດການເງິນ ເປັນຫຍັງເລື່ອງສ່ຳນີ້ເຂົາເຈົ້າຄືບໍ່ເຂົ້າໃຈຫັ້ນນະເນາະ ກໍຄືຍາກ. ຂ້າພະເຈົ້າບໍ່ໄດ້ວ່າເຂົາເຈົ້າຮູ້ໃດ ແຕ່ວ່າສຶກສາແລ້ວກໍເບິ່ງຕາມຄວາມເປັນຈິງ ແລ້ວມັນເປັນແບບນີ້ເນາະ. ເປັນຫຍັງໄປຮຽນການເງິນມາແລ້ວ ຄືບໍ່ບອກເດ້ເນາະ ບໍ່ບອກຄົນທົ່ວໄປເດ້ເນາະ ວ່າເຮັດອັນນີ້ເນາະ ແລ້ວກໍບໍ່ໄປສອນໃຫ້ນັກຮຽນຊັ້ນປະຖົມເດ້ເນາະ ເລື່ອງເງິນ ໃຫ້ເຮົາຮູ້ແດ່ວ່າມູນລະຄ່າການຈັບຈ່າຍໃຊ້ສອຍຂອງເງິນເຮົາມັນຫຼຸດລົງແບບໃດຫຍັງ. ບາງຄົນຍັງບໍ່ຮູ້ຊ້ຳ ໃຊ້ຊີວິດໄປຕາມຈຸດປະສົງທີ່ໂລກຢາກໃຫ້ເປັນ ແລ້ວກະເຮົາໃຊ້ຊີວິດໄປເລື້ອຍໆ ແບບບໍ່ຮູ້ຫຍັງເລີຍນະ. ກໍຄືໃຊ້ໄປຕາມທີ່ເຮົາເກີດມາເຫັນນັ້ນແຫຼະ ສະພາບສະຖານະການອີ່ຫຍັງ ມັນເປັນແບບຕໍ່ເນື່ອງກັນມາເລີຍ ຕັ້ງແຕ່ລຸ້ນພໍ່ລຸ້ນແມ່ເຮົາກໍບໍ່ຮູ້ ແລ້ວເຮົາກໍບໍ່ຮູ້ ຕໍ່ໄປ ຕໍ່ໄປ ເຮົາກໍກາຍເປັນສະເລີຍຂອງລັດຖະບານ ກໍຄືລັດຖະບານກັກເກັບຄວາມເປັນມະນຸດສະຍະທຳ ກໍຄືຄວາມເປັນສິດທິຂອງບຸກຄົນໄວ້. ສຸດທ້າຍກໍທຸກຢ່າງກໍຖືກລັດຖະບານຄຸມໝົດ ເພາະວ່າເງິນ ທີ່ລັດຖະບານໃຊ້ ລັດຖະບານແຈກຈ່າຍ ລັດຖະບານຄວບຄຸມ. ເວົ້າງ່າຍໆ ໃຜຢາກເປັນໃຫຍ່ທີ່ສຸດໃນໂລກນີ້ກໍຄືຄຸມເງິນ ຜູ້ນັ້ນຕ້ອງມີ ຄົນທີ່ເປັນໃຫຍ່ທີ່ສຸດກໍຄືຄົນທີ່ມີອຳນາດຄຸມເມັດເງິນ ຄຸມເງິນທົ່ວໂລກໄດ້ເນາະ. ຖ້າເຮົາຢາກເຂົ້າໃຈເລື່ອງນີ້ກໍຕ້ອງໄດ້ສຶກສາເຂົ້າໄປເລິກອີກ ເພາະວ່າຖ້າເຮົາມີອຳນາດໃນການຈັບຈ່າຍໃຊ້ສອຍ ຫຼືວ່າເຮົາມີອຳນາດເລື່ອງເງິນ ເຮົາກໍຈະບໍ່ມາເປັນປະຊາຊົນທີ່ວ່າທຸກຍາກ ແລ່ນຫາເງິນແບບນີ້ເນາະ. ຖ້າຄົນເຂົ້າໃຈ ເຂົາເຈົ້າກໍຈະເລັ່ງອອກຈາກລະບົບຂອງລັດຖະບານສ້າງມາແບບນີ້ໃຫ້ໄວທີ່ສຸດ. ຖ້າໃຜບໍ່ເຂົ້າໃຈກໍເລື່ອນໄຫຼໄປຕາມລະບົບຂອງລັດຖະບານເລີຍເນາະ. ກໍຄືລັດຖະບານກໍຈະມີອີ່ຫຍັງອອກມາເລື່ອງສ້າງບ້ານສ້າງເຮືອນ ແລ້ວກໍໃຫ້ເຄຣດິດຄົນຈົບໃໝ່ ໃຫ້ເຄຣດິດເດັກນ້ອຍ ອີ່ຫຍັງທີ່ວ່າມັນມີອັນນັ້ນ ໃຫ້ມາຜ່ອນບ້ານໃນໄລຍະຍາວ ກໍຄືລະດັບ 20-30 ປີເນາະ. ເຮົາເປັນເດັກນ້ອຍ ເຮົາກໍຄິດວ່າ ເອີ ຜ່ອນສ່ຳນີ້ເຮົາພໍໄຫວຢູ່ 20-30 ປີເຮົາກໍຜ່ອນ ຕອນນັ້ນຄືລຽບຮ້ອຍ ຄືມືນຕາບໍ່ໄດ້ເລີຍ. ຄືຖ້າເຮົາເປັນພະນັກງານປະຈຳນີ້ ກໍຄືໄປໃສບໍ່ໄດ້ ແລ້ວກໍເຮົາກໍຈະແລ່ນໃຊ້ຊີວິດຢູ່ໃນວົງໂຄຈອນຂອງເຂົາເຈົ້າວາງມາເນາະ. ອັນນີ້ຄືຢາກໃຫ້ນຶກຄວາມເປັນຈິງວ່າຊີວິດເຮົາຢູ່ບ່ອນໃດ, ການທີ່ເຮົາຈະໄດ້ຢູ່ກັບລູກກັບຫຼານ, ການທີ່ເຮົາຈະໃຊ້ຊີວິດແບບສະບາຍໆ ບໍ່ ຕື່ນເຊົ້າມາຈິບກາແຟ ເລາະເບິ່ງສວນເບິ່ງຕົ້ນໄມ້ຫຍັງ ເຮົາບໍ່ມີເລີຍ. ຄືເຮົາບໍ່ມີຫຍັງເລີຍນະ ນອກຈາກການ ເຮົາຈະຄິດສຶກສາອັນອື່ນກໍບໍ່ໄດ້ ເພາະວ່າຍ້ອນຫຍັງ? ຍ້ອນຕື່ນຂຶ້ນມາແລ້ວກໍໄປເຮັດວຽກໃຫ້ນາຍ ຫຼືວ່າໄປເຮັດວຽກໃຫ້ບໍລິສັດເນາະ. ກັບຄືນມາເຂົາເຈົ້າກໍຈະຖິ້ມງານໃຫ້ມາອີກ ມາຮອດເຮືອນຕອນແລງ ແລ້ວເຮົາກໍກິນເຂົ້າກິນນ້ຳແລ້ວ ອາບນ້ຳແລ້ວ ເຮົາຊິນອນ ເຮົາກໍໄດ້ມາເຮັດການບ້ານ ຫຼືວ່າມາເຮັດອີ່ຫຍັງອີກ ທີ່ເຂົາເຈົ້າວາງມາໃຫ້ ໃຫ້ເຮົາມາເຮັດອີກ ແລ້ວກໍຍັງບໍ່ແລ້ວ ແຖມຍັງຍັດຂໍ້ມູນອີ່ຫຍັງເຂົ້າຫົວເຮົານະ ເຮັດໃຫ້ເຮົາບໍ່ມີເວລາໄປສຶກສາເລື່ອງອື່ນເລີຍ. ບໍ່ແປກໃຈທີ່ຄົນເປັນພະນັກງານປະຈຳ ທີ່ວ່າບໍ່ຮູ້ເລື່ອງແບບນີ້ເນາະ ກໍຍ້ອນວ່າເຂົາເຈົ້າບໍ່ມີເວລາໃຫ້ມາຄິດເລື່ອງແບບນີ້. ມີແຕ່ຄົນເຂົ້າມາເບິ່ງຄລິບນີ້ແຫຼະຈຶ່ງຮູ້ນະ ຖ້າຄົນບໍ່ເຂົ້າ ບໍ່ສົນໃຈເລື່ອງນີ້ກໍຄືບໍ່ເຫັນ ກໍຈະເປັນຊອມບີ້ໃນລະບົບຟຽດແບບນີ້ໄປເລື້ອຍໆ. ບາດສຸດທ້າຍເຈົ້າກໍກາຍເປັນຟຽດ ກາຍເປັນກະດູກທີ່ຍ່າງໄດ້ ກໍຄືມັນຈະບໍ່ມີຫຍັງເປັນຂອງເຮົາເອງເນາະ. ສຸດທ້າຍກໍ ມັນສົ່ງຜົນຫຼາຍຢ່າງເດ້ ເລື່ອງເງິນ ສົ່ງຜົນໃຫ້ທຸກຄົນ ຄົນທີ່ບໍ່ຢາກມີລູກ ບໍ່ຢາກຮັບພາລະ ເພາະວ່າການມີລູກມັນໄດ້ໃຊ້ເງິນຫຼາຍເນາະ ກໍຄືເຮົາບໍ່ສາມາດຫາເງິນມາລ້ຽງລູກໄດ້ ເຮົາກໍບໍ່ຢາກມີລູກເນາະ. ເຫັນບໍ່? ເງິນຄວບຄຸມທຸກຢ່າງ. ແຕ່ວ່າເອົາ EP ໜ້າແລ້ວເຂົ້າມາເວົ້າກໍໄດ້ ເລື່ອງເງິນມີຜົນຫຍັງຕໍ່ມະນຸດ ບໍ່ຢາກມີລູກ ມີການບໍ່ເກີດ ຢາກມີການສືບພັນເນາະ ກໍຍ້ອນວ່າຄວາມສ່ຽງໃນການໃຊ້ຊີວິດແຕ່ນີ້ຕໍ່ໄປມັນຈະຍາກ ເພາະວ່າລະບົບມັນເປັນແບບນີ້ແຫຼະເນາະ. ທຸກຢ່າງມັນສຸດທ້າຍກໍກ່ຽວມາເລື່ອງເງິນຄືເກົ່າ. ສຸດທ້າຍນີ້ກໍຂໍບອກໃຫ້ທຸກຄົນເຂົ້າໃຈວ່າ ຂ້າພະເຈົ້າອອກມາເວົ້າແບບນີ້ ບໍ່ໄດ້ແປວ່າຂ້າພະເຈົ້າມາບູລີປະເທດເນາະ ກໍຄືເວົ້າລວມໃຫ້ເຂົ້າໃຈນຳກັນເນາະ. ອີແດງກໍມາແລ້ວ ຈຸດໆໆໆ ໝາມາ ໝາມານຳລະ ຊິໄດ້ກັບໄປຖຽງລະ ມັນແລງລະ. ຖິ້ມທ້າຍໄວ້ວ່າ EP ໜ້າເຮົາຊິ ມາເວົ້າເລື່ອງລະບົບນີ້ອີກເນາະ ແລ້ວກະຕໍ່ໄປກະຊິໄດ້ເລື່ອງອີ່ຫຍັງທີ່ມັນກ່ຽວກັບເງິນ. ອ້າວ ແດງ ໄປໆ. ອ້າວ ຈົບຄລິບພຽງເທົ່ານີ້ເດີ ເພາະວ່າໝາມາກວນລະ. ຂອບໃຈທຸກຄົນ.